ອບນ້ອມແດ່ພະລັດຕະນະໄຕດ້ວຍສຽງເກົ້າ ຂໍໂອກາດຄູບາອາຈານ ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຍາດຕິທຳເບິດສູ່ຜູ້ສູ່ຄົນ. ເນື່ອງຈາກວ່າພວກເຮົາກະມີກິດຈະກຳເນາະ ເອີ້ນວ່າກິດຈະກຳຕຽມເດີນຈາລິກທຸດົງ. ກະປົກກະຕິຂອງວັດປ່ານາຂາມກະຈະມີການອອກເດີນຈາລິກຕາມຮອຍທຳ ເຊິ່ງແຕ່ລະປີກະຈະຈັດຢູ່ຊ່ວງນີ້. ເມື່ອມີການຈັດອອກເດີນຈາລິກທຸດົງຕາມຮອຍທຳ ກະຈະມີການອົບຮົມຄູບາອາຈານ ພະສົງສາມະເນນ ຕະຫຼອດເຖິງຍາດໂຍມ ຜູ້ທີ່ຈະອອກເດີນຈາລິກກ່ອນ ມີການອົບຮົມກ່ອນ ເພື່ອໃຫ້ເຂົ້າໃຈກົດລະບຽບກະຕິກາ ແລ້ວກະໄດ້ຝຶກເບິ່ງກ່ອນວ່າເປັນຕາໃຫ້ໄປນຳບໍ່ເນາະ. ເປັນຫຍັງບໍ່ເປັນຕາໃຫ້ໄປນຳບໍ່? ຫາກບາງອົງບາງຮູບບໍ່ເຂົ້າໝູ່ ຫຼືວ່າບໍ່ເຊື່ອຟັງຕໍ່ຄະນະຜູ້ຮັບຜິດຊອບ ກໍຈະໄດ້ນິມົນໃຫ້ກັບ ກໍບໍ່ໃຫ້ໄປນຳເນາະ. ແຕ່ລະປີກໍເປັນແບບນີ້ ຈະມີປະມານ 10 ມື້, ແຕ່ປີນີ້ເປັນ 11 ມື້ ເນື່ອງຈາກວ່າເຮົາໄດ້ໄປຈັດງານຢູ່ທີ່ພູເຂົາຄວາຍ, ເຮົາບໍ່ໄດ້ຈັດງານຢູ່ວັດປ່ານາຄາມໂດຍປົກກະຕິ. ບາງຄົນກໍຖາມວ່າ ອາຈານເປັນຫຍັງຄືບໍ່ຈັດຢູ່ວັດປ່ານາຄາມ? ເກງໃຈໂຍມ. ເປັນຫຍັງຈະບອກວ່າເກງໃຈໂຍມ? ເພາະຫາກໍຈັດງານກະຖິນບໍ່ດົນມານີ້ ຈັດງານປະຕິບັດທຳ 3 ມື້ ກະເກງໃຈເຂົາເຈົ້າ ເພາະວ່າເຮົາກະບໍ່ໄດ້ຮັບເງິນ ບໍ່ໄດ້ຮັບທອງ ຄືຍາດໂຍມຮູ້ນັ້ນແຫຼະ. ເວລາຈັດງານແຕ່ລະເທື່ອກະຄ່າອາຫານກະຢາກຄ່ອນຂ້າງຈະແພງເນາະ ອີ່ຫຍັງຕ່າງໆ ອີກການກະກຽມ. ປີນີ້ກໍເລີຍວ່າມີແຕ່ຜູ້ໃດມີຄວາມປະສົງຢາກຈະຮ່ວມບຸນນຳ ເຂົາເຈົ້າກໍຫາເຂົ້າສານອາຫານແຫ້ງ ຫາມາມ່າບໍ ຫາຊີ້ນປາ ປາແຫ້ງ ຊີ້ນແຫ້ງມາຮ່ວມ ແລ້ວກະແລ້ວ. ສະນັ້ນການເດີນຈາລິກໃນຄັ້ງນີ້ຈະປ່ຽນຮູບແບບ ຄືການເດີນຈາລິກຕາມພູເຂົາຄວາຍ ທົດສອບເບິ່ງກ່ອນເນາະ. ກ່ອນໜ້ານີ້ກໍໄດ້ບອກຄູບາອາຈານໄປແລ້ວວ່າ ເອກະສານບໍ່ແນ່ນອນໃນການເດີນຈາລິກ, ແຕ່ມື້ວາງແລງນີ້ກໍມີຍາດຕິທຳເພິ່ນສົ່ງຂ່າວມາບອກວ່າ ເອກະສານທີ່ຂໍເດີນຈາລິກຈາກຈຳປາສັກສູ່ນະຄອນຫຼວງວຽງຈັນຜ່ານແລ້ວນະ. ຄັນຊັ້ນກໍແມ່ນພວກເຮົາກໍຄືຈະໄດ້ອອກເດີນຈາກວັດພູຈຳປາສັກຈົນເຖິງພະທາດຫຼວງວຽງຈັນ. ຄັນຊັ້ນກໍເປັນຂ່າວດີສຳລັບພວກເຮົາເນາະ ທີ່ຈະໄດ້ຮ່ວມກັນອອກຝຶກຝົນຄວາມອົດທົນແດ່ ໄດ້ອອກໄປເຜີຍແຜ່ທຳມະໃນຖິ່ນຕ່າງໆ ຕັ້ງແຕ່ພາກໃຕ້ຈົນຮອດພາກກາງ. ຊຸມປີຕໍ່ໄປຫາກໂອກາດມີ ພວກເຮົາກໍອາດຈະໄປຫຼາຍໆແຂວງກວ່ານີ້ກວ່າເກົ່າ ເພື່ອເປັນການເຜີຍແຜ່ທຳມະ. ເນື່ອງຈາກວ່າໂຄງການນີ້ເປັນໂຄງການຂອງ ອພສ ສູນກາງເພິ່ນເປັນຄົນຈັດ, ບໍ່ໄດ້ແມ່ນໂຄງການຂອງວັດປ່ານາຄາມຄືປີທີ່ແລ້ວ. ເຮົາກໍເລີຍຕ້ອງເຂັ້ມງວດຂຶ້ນກວ່າເກົ່າ ເພາະວ່າຖ້າຫາກວ່າມີເລື່ອງບາງຢ່າງທີ່ມັນເສຍຫາຍ ກໍບໍ່ແມ່ນເສຍຫາຍແຕ່ເຮົາ, ມັນຊິເສຍຫາຍໄປຮອດເພິ່ນ. ສະນັ້ນ ເວລາຄູບາອາຈານເຈົ້າໜ້າທີ່ພວກເຮົາກໍເລີຍຕ້ອງເຂັ້ມງວດຍິ່ງກວ່າເກົ່າເນາະ, ເຂັ້ມງວດຍິ່ງກວ່າເກົ່າ. ການເດີນຈາລິກກໍຕ້ອງມີການກຽມ, ກໍຄືເປັນປະລິວາສະກຳໄປພ້ອມທັງປະຕິບັດທຳ. ປີນີ້ກໍຈະຂຶ້ນໄປທີ່ພູເຂົາຄວາຍ 11 ມື້, ຕັ້ງແຕ່ມື້ອື່ນຈົນຮອດວັນທີ 16. ຈາກວັນທີ 16 ລົງມາແລ້ວກໍອົງໃດຈີວອນຂາດກໍມາຫຍິບຈີວອນສາກ່ອນໃນຊ່ວງນັ້ນ. ອົງໃດທີ່ບໍ່ໄດ້ຊັກຜ້າກໍຈະມາຊັກໃນຊ່ວງນັ້ນແຫຼະ. ຖ້າຫາກບໍ່ຜິດຄາດການກໍປະມານວັນທີ 18 ພວກເຮົາຈະຕ້ອງເດີນທາງລົງໃຕ້ເນາະ. ຫຼັງຈາກນັ້ນກໍຍ່າງຂຶ້ນມາ ກໍໃຊ້ເວລາປະມານ 40 ກວ່າເຖິງ 50 ມື້. ນີ້ຄືໂຄງການການເດີນຈາລິກໃນຄັ້ງນີ້. ອາຈານກໍບອກກ່ອນແລ້ວວ່າ ການເດີນຈາລິກໃນຄັ້ງນີ້ນະ ກໍອາດຈະມີຍາດໂຍມເພິ່ນສະໜັບສະໜູນໃຫ້ຄູບາອາຈານບາງຮູບ ແລ້ວກະບາງຈຳນວນເນາະ ໄດ້ໂອກາດໄປຍ່າງຈາລິກຢູ່ທີ່ອິນເດຍ ເນປານຕໍ່ ອັນນັ້ນຈັກມື້ກະເບິ່ງອີກຄືນອີກເທື່ອໜຶ່ງນະ. ສະນັ້ນອົງໃດທີ່ເຮັດຕາມລະບຽບຂອງ ຄະນະຮັບຜິດຊອບວາງອອກ ກໍຈະມີໂອກາດໄດ້ສິດ. ຄຳວ່າໄດ້ສິດກໍຄື ຖ້າຫາກເຂົາເອົາມາໃຫ້ມາ 10 ອົງ ຫຼື 20 ອົງ ເຮົາໄປຫຼາຍອົງ ເຮົາກໍຕ້ອງຄັດເລືອກເອົາອົງທີ່ບໍ່ຂາດກິດ ແລ້ວກໍຢູ່ໃນຂອບ ແມ່ນບໍ່? ຖ້າຫາກວ່າ ອ້າວ ຢູ່ໃນກອບຫຼາຍອົງ ກໍຕ້ອງຈົກສະຫຼາກ ຈົກສະຫຼາກ ແລ້ວກໍເບິ່ງໜ້າທີ່ເນາະ ເພາະວ່າບາງທີນີ້ເຈົ້າໜ້າທີ່ນີ້ຕ້ອງໄດ້ເສຍສະຫຼະຫຼາຍກ່ອນໝູ່. ຄືປີທີ່ແລ້ວນີ້ເຮົາກໍໃຫ້ເຄຣດິດເຈົ້າໜ້າທີ່ ເນື່ອງຈາກວ່າເຈົ້າໜ້າທີ່ເຂົາເຈົ້າເຮັດວຽກແທນເຮົາຫຼາຍເນາະ. ຄວາມວິດເມື່ອຍ ຜູ້ໃດກໍຍ່າງເມື່ອຍເນາະ ຄົນໃດເນາະ ແຕ່ວ່າເຈົ້າໜ້າທີ່ເມື່ອຍແລ້ວບໍ່ພໍເດ້ ມັນຕ້ອງຕື່ນຂຶ້ນມາຕີລະຄັງໃຫ້ເຮົາ ມາຈັດສະຖານທີ່ໃຫ້ເຮົາ. ເມື່ອຍມາແລ້ວຕອນແລງນີ້ ກໍຕ້ອງໄປຈັດຕຽມສະຖານທີ່ໃຫ້ເຮົາ. ອັນນັ້ນກໍຈະເບິ່ງເປັນກໍລະນີພິເສດໄປເນາະ. ຄັນເວົ້າແລ້ວກໍຈະເວົ້າລວມເລີຍ ເນື່ອງຈາກກິດຈະກຳອັນດຽວກັນເນາະ ເພາະວ່າເຮົາຂໍໂຄງການໄປ ເຮົາກໍບອກວ່າ ໂຄງການ 50 ມື້ຈິງ ແຕ່ວ່າຕ້ອງມີການອົບຮົມກ່ອນ 11 ມື້ເນາະ 11 ມື້. ສະນັ້ນກໍມີລະບຽບກົດກະຕິກາທີ່ພວກເຮົາຕ້ອງຮ່ວມກັນປະພຶດ ຮ່ວມກັນປະພຶດ. ອັນນີ້ຢາກຈະເວົ້າສູ່ຟັງໜ້ອຍໜຶ່ງກ່ອນເນາະ ຫຼັງຈາກນັ້ນກໍເຈົ້າໜ້າທີ່ເຂົາຈະແນະນຳອີກ ແຕ່ກໍຄິດວ່າເຈົ້າໜ້າທີ່ໄດ້ແນະນຳແດ່ແລ້ວ ສຳລັບຜູ້ໃໝ່ ເນື່ອງຈາກ ຂໍອະໄພ ກະຕິກາເນາະ ເນື່ອງຈາກກະຕິກາຂອງວັດປ່ານາຄາມກໍປະມານນັ້ນແຫຼະ ອັນກະຕິກາໃນການເດີນຈາລິກຫັ້ນນະ. ເບິ່ງອ່ານຜ່ານໃຫ້ຟັງໜ້ອຍໜຶ່ງນະ. ໜຶ່ງ ລະບຽບທີ່ພວກເຮົາຕ້ອງປະພຶດຮ່ວມກັນກໍຄື ສາມາດທີ່ຈະຍິນດີ ຂໍອະໄພເນາະ ຍິນດີໃນການປະພຶດຕາມທຳຕາມວິໄນ. ຄືພວກເຮົາໄປ ບໍ່ແມ່ນແຕ່ບ່ອນໜຶ່ງບ່ອນດຽວແມ່ນບໍ່ ແຕ່ໃຕ້ຮອດເໜືອ. ຖ້າຄວາມປະພຶດບາງຢ່າງທີ່ມັນຂັດຕໍ່ວິໄນມັນເກີດຂຶ້ນ ສຽງຂອງຊາວບ້ານຊາວເມືອງເຂົາກໍຈະຄະລະຫາໄດ້ແມ່ນບໍ່? ສະນັ້ນກໍເລີຍເຮົາຕ້ອງປະພຶດຕາມທຳຕາມວິໄນນະ. ຂໍ້ທີສອງ ສາມາດງົດການຮັບເງິນທອງ ຫຼື ໃຊ້ສອຍເງິນທອງໄດ້. ເນື່ອງຈາກວ່າການຮັບເງິນທອງ ຫຼື ໃຊ້ສອຍເງິນທອງກະຜິດຕໍ່ຫຼັກວິໄນຂອງພະສົງຢູ່ແລ້ວເນາະ. ໂຄງການຂອງພວກເຮົາກໍເລີຍບໍ່ອະນຸຍາດໃຫ້ພະເນນອົງໃດອົງໜຶ່ງຮັບເງິນຮັບທອງ. ເນື່ອງຈາກປີທີ່ຜ່ານໆມາຫັ້ນນະ ກໍເຄີຍມີຄູບາອາຈານບາງອົງ ເພິ່ນໄປລອຍຮັບຫັ້ນນະ ເພິ່ນໄປລອຍຮັບ ເຮົາກໍເລີຍບໍ່ຄັກປານໃດ. ຕອນນີ້ເຈົ້າໜ້າທີ່ກໍເບິ່ງຄືນຕື່ມ ແລ້ວກໍໄດ້ເຂັ້ມງວດກັນຂຶ້ນຕື່ມເນາະ. ສາມ ງົດການນຳໃຊ້ໂທລະສັບ ຫຼື ເຄື່ອງມືສື່ສານອື່ນໆ. ອັນນີ້ພວກເຮົາກໍຈະໄດ້ເຂັ້ມງວດຕົວນີ້ໜ້ອຍໜຶ່ງເນາະ. ບາງເທື່ອຄັນມີໂທລະສັບແລ້ວກໍບໍ່ນອນກາງຄືນ ແລ້ວກໍບໍ່ຕື່ນອີກ ໄຫວ້ພະສວດມົນ ກໍເສຍຫາຍເນາະ ເສຍຜູ້ກ່ຽວເອງ. ຕົວນີ້ພວກເຮົາກໍຈະມີເຈົ້າໜ້າທີ່ເກັບ ຫາກວ່າອົງໃດມີມາກໍຝາກເນາະ ແລ້ວກໍຢືມໃຊ້ໃນເວລາທີ່ມັນຈຳເປັນແທ້ໆເທົ່ານັ້ນ. ສີ່ ທ່ານສາມາດບໍລິໂພກອາຫານຄາບດຽວໄດ້. ຄືຜ່ານໆມານັ້ນແຫຼະ ໂຄງການຂອງພວກເຮົາບໍ່ມີອາຫານສອງຄາບ ເນື່ອງຈາກຄາບດຽວກໍພໍແຮງແລ້ວເນາະ. ຍາດໂຍມເຂົາພາກັນຂົນຂວາຍຫາອາຫານໃຫ້ຄາບໜຶ່ງກໍຖືວ່າໜັກສົມຄວນແລ້ວ. ຄັນສອງຄາບນີ້ກໍ ໂອ້ ຊິພໍສົມຄວນຕື່ມອີກ. ພວກເຮົາກໍເລີຍບໍລິໂພກອາຫານແຕ່ຄາບດຽວ ແລ້ວກໍເວລາປະມານພຸ້ນແຫຼະ 10 ໂມງພຸ້ນແຫຼະ ພວກເຮົາຈຶ່ງໄດ້ບໍລິໂພກອາຫານ. ຕື່ນເຊົ້າມາປະມານຕີ 3 ເຄິ່ງ, ຕື່ນເຊົ້າຕີ 3 ເຄິ່ງ ຕີ 4 ໄຫວ້ພະສາທະຍາຍທຳ, ນັ່ງສະມາທິ, ຟັງທຳ, ຟັງທຳແລ້ວຮຽບຮ້ອຍ. ຄັນມື້ໃດເດີນທາງ ພວກເຮົາກໍເກັບເຕັນ ປະມານ 6 ໂມງປາຍ ຫຼື 6 ໂມງເຄິ່ງ ອອກບິນທະບາດ ແລ້ວກໍເດີນທາງໄປສັນທາງໜ້າ ປະມານ 9 ໂມງ ຢຸດຍ່າງ. ພໍຢຸດຍ່າງແລ້ວ ກໍຍາດໂຍມຕຽມອາຫານສຳເລັດຮຽບຮ້ອຍ ກໍພາກັນພິຈາລະນາອາຫານ. ບາງທີກໍອາດຈະມີການຟັງທຳກ່ອນ, ບາງມື້ກໍອາດຈະມີການບິນທະບາດກ່ອນ, ກໍເບິ່ງຕາມສົມຄວນນະ. ຍາມບ່າຍກໍໄດ້ງົດນ້ຳປານະເປັນທີ່ມັນມີອາຫານປະສົມ, ບໍ່ວ່າຈະເປັນພວກນົມ, ໂອວັນຕີນ, ອີ່ຫຍັງ ໂຢກົງໂຢເກີດ ອີ່ຫຍັງຕ່າງໆ ບໍ່ໄດ້ໝົດເລີຍພວກເຮົານີ້ນະ. ມີແຕ່ນ້ຳໝາກໄມ້ທີ່ຍາດໂຍມຄະນະໄວຍາວັດຈະກອນທີ່ໄປຊ່ວຍເຫຼືອ ເຂົາຈະຈັດແຈງທີ່ເໝາະສົມທີ່ພະສົງຈະສັນໄດ້ເທົ່ານັ້ນນະ. ອາດຈະເປັນໂຊດາໝາກນາວນະ ທີ່ເຮົາສັນດຸໆ ຫຼືວ່າເປັບຊີທີ່ບໍ່ມີນ້ຳຕານ ປະມານນັ້ນເນາະ ທີ່ເຮົາຈະໄດ້ສັນ. ອັນອື່ນໝົດ M100 ສະປອນເຊີ ພວກເຮົາມີຄວາມສົງໄສເລື່ອງຂອງນ້ຳຕານ ວ່າມັນເປັນນ້ຳຕານມັນຕົ້ນ ກໍເລີຍໃຫ້ງົດກ່ອນ ສັນໄດ້ແຕ່ເຊົ້າຮອດທ່ຽງ ແລະ ສັນຈະບໍ່ມີການສັນສະຊາຍອີກ. ກຸ່ມແຕ່ລະກຸ່ມກໍຈະມີກຸ່ມຂອງໃຜຂອງລາວ. ເມື່ອມີກຸ່ມແລ້ວ ຫົວໜ້າກຸ່ມຈະນຳໄປ ແລ້ວກະໄປແຈກຢາຍ ຄືພວກເຮົາເຄີຍເຮັດແຕ່ລະປີນັ້ນແຫຼະນະ ຄືບໍ່ໃຫ້ອັນນັ້ນ ນອກຈາກຕອນທີ່ເຂົາເຈົ້າເອົາຂຶ້ນໂຕະ. ເວລາເຂົາເອົາຂຶ້ນໂຕະ ເຂົາເຈົ້າມີຍາດໂຍມມາຖວາຍພິເສດ ຕອນນັ້ນພວກເຈົ້າຊິສັນຈັກຂວດກໍແລ້ວແຕ່ ຕອນນັ້ນນະ ເຮົາກໍບໍ່ໄດ້ຫ້າມ ແຕ່ວ່າເວລາອື່ນຈາກນັ້ນກໍແມ່ນໄດ້ງົດ. ຫ້າ ທ່ານສາມາດງົດສູບຢາ ຫຼື ສິ່ງເສບຕິດທຸກປະເພດໄດ້. ຜິດຕໍ່ຫຼັກທຳວິໄນຢູ່ແລ້ວເນາະ ແຕ່ຢາສູບກໍໄດ້ງົດ ພວກເຮົາບໍ່ມີຢາສູບ ບໍ່ມີຢາຄວັນ ເຮົາເປັນແບບຢ່າງທີ່ດີໃຫ້ກັບຍາດໂຍມເນາະ ງົດສິ່ງເສບຕິດທຸກຊະນິດເລີຍ ຢາສູບກໍບໍ່ໄດ້. ທ່ານສາມາດເຂົ້າຮ່ວມການຝຶກອົບຮົມກ່ອນຮ່ວມໂຄງການ ກໍຄືນີ້ແຫຼະ ພູເຂົາຄວາຍທີ່ເຮົາກຳລັງຈະຂຶ້ນນີ້ ຄືສາມາດເຂົ້າຝຶກອົບຮົມໄດ້ຕາມໂຄງການທີ່ວາງອອກ. ເຈັດ ທ່ານສາມາດຢູ່ຮ່ວມໂຄງການໄດ້ຕະຫຼອດຈົນຄົບໂຄງການ. ອັນນີ້ເພິ່ນຈະໃຫ້ແຕ່ລະຄົນສະໝັກເນາະ. ແປດ ທ່ານສາມາດຮັບຜິດຊອບສຳພາລະຂອງຕົນໄດ້. ສຳພາລະຂອງເຮົາ ເຮົາຕ້ອງຮັບຜິດຊອບເອງ. ຄັນເຈົ້າຕ້ອງການເອົາໄປຫຼາຍ ເຈົ້າກໍຕ້ອງແບກຫຼາຍ. ແຕ່ຂໍບອກໄວ້ກ່ອນ ສະບູກ້ອນໜຶ່ງກໍມີຄົນຕັດເຄິ່ງແບ່ງກັນແລ້ວ. ມັນຈະໜັກຂະໜາດເລີຍເນາະ. ແມ້ແຕ່ໄມ້ແປງຟັນກ້ານໜຶ່ງຍັງຕັດສົ້ນມັນຖິ້ມ ເອົາແຄ່ເຄິ່ງກ້ານ. ເວລາມັນໜັກ ມັນເປັນແບບນັ້ນອີ່ຫຼີເນາະ. ຕອນຢາກເອົາໄປນີ້ ພະໄຕປິດົກກໍຢາກເອົາໄປອ່ານ ເພິ່ນວ່າ ເຫຼັ້ມໜຶ່ງສອງເຫຼັ້ມ, ຂຸດທະກະນິກາຍເຫຼັ້ມໜຶ່ງ, ອັງຄຸດຕະລະນິກາຍເຫຼັ້ມໜຶ່ງ, ສຸດທ້າຍຖິ້ມໝົດ. ອັນອື່ນຄືກັນເນາະ. ບາງຄົນເຮັດນຳທ່າລືມ, ບໍ່ກ້າຖິ້ມ, ເຮັດນຳທ່າລືມແລ້ວກໍແລ້ວເລີຍ, ກໍບໍ່ໄດ້ຕົວນີ້ເນາະ. ຄັນຊັ້ນເຮົາຕ້ອງຮັບຜິດຊອບເອງຂອງຕົນນະ. ເກົ້າ ທ່ານສາມາດງົດໃສ່ເກີບໃນການເດີນຈາລິກ. ອັນນີ້ຄັນຫາກວ່າບໍ່ເຖິງຂັ້ນບໍ່ໄດ້ໃສ່ແລະຍ່າງບໍ່ໄດ້ແທ້ໆ ພວກເຮົາກໍບໍ່ອະນຸຍາດຫັ້ນນະ, ໃຫ້ໄດ້ຝຶກເນາະ. ໂອ້ ຂ້ານ້ອຍຍັງປະທັບໃຈອາຈານເກດເພິ່ນເດ້ເນາະ. ເພິ່ນບໍ່ໄດ້ມາຮ່ວມເຮົາຈັກເທື່ອ, ແຕ່ປີກາຍນີ້ເພິ່ນມາ, ເພິ່ນຍ່າງໄປຍ່າງໄປ ຜືນຕີນເພິ່ນເລືອດເຕັມເລີຍ, ເລືອດຫໍ່ເຕັມເລີຍ. ເພິ່ນກໍບໍ່ຍອມໃສ່, ເພິ່ນກໍເຮັດຕາມພວກເຮົາ. ອັນນີ້ກໍໜ້າສັນລະເສີນເພິ່ນນະ. ຄັນຊັ້ນພວກເຮົາກໍເລີຍຈະຕ້ອງປົດເກີບ. ແຕ່ຢູ່ພູເຂົາຄວາຍນີ້ບໍ່ຫ້າມ, ເພາະຢູ່ປ່າ, ຢູ່ປ່ານີ້ບໍ່ຫ້າມ, ຢູ່ວັດບໍ່ຫ້າມ, ແຕ່ຕອນເດີນຈາລິກຫັ້ນນະ ກໍໃຫ້ພວກເຮົາງົດການໃສ່ເກີບນະ. ແຕ່ວ່າຄັນວ່າມັນເຈັບໜ້ອຍໜຶ່ງກໍມີແນວພັນແຜເດີ. 10 ທ່ານສາມາດຍອມຮັບເງື່ອນໄຂ ແລະ ລະບຽບກະຕິກາຂອງໂຄງການວາງອອກ. ອັນນີ້ຄ່າວໆເທົ່ານັ້ນທີ່ເຮົາໃຫ້ສະໝັກເນາະ, ແຕ່ລາຍລະອຽດອັນອື່ນ ຄັນເຮົາຊິເວົ້າໄປເບິດມັນຍາກ, ມັນຫຼາຍ. ແຕ່ວ່າກໍຈຳເປັນຕ້ອງເວົ້າສູ່ກັນຟັງເພື່ອຄວາມເປັນລະບຽບໃນການເດີນຈາລິກຮ່ວມກັນ. ເຄີຍໄດ້ຍິນຜູ້ເຖົ້າເຂົາເວົ້າບໍ່? ລູກຫຼາຍພໍ່ຕໍ່ຫຼາຍຮັງ. ຄວາມຄິດແຕ່ລະຄົນບໍ່ຄືກັນ. ພວກເຮົາກໍເລີຍຕ້ອງເອົາຕາມທຳມະວິໄນ ແລະ ກົດລະບຽບອັນໃດທີ່ມັນຈະເຮັດໃຫ້ພວກເຮົາຢູ່ຮ່ວມກັນຜາສຸກຍິ່ງຂຶ້ນ, ພວກເຮົາກໍຈະຮ່ວມກັນປະພຶດນະ. ແລ້ວກໍມີບາງປະການນະ, ອັນນີ້ກໍຊິໃຫ້ເຈົ້າໜ້າທີ່ກວດສອບຄືນເບິ່ງໃໝ່ເບິ່ງ. ເພາະວ່າຫຼັງຈາກຈົບກິດຈະກຳໂຄງການຊຸມປີຜ່ານໆມາ, ພວກເຮົາກໍເຫັນຂໍ້ບົກຜ່ອງບາງປະການ ທີ່ເປັນເຫດໃຫ້ເພື່ອນກັນລະຍານະມິດ, ເພື່ອນສາທຳມິກນີ້ຕິຕຽນກັນໄດ້ເນາະ. ອັນນີ້ຈະເວົ້າສະເພາະເລື່ອງບາງເລື່ອງນະ. ບໍ່ໃຫ້ໄປຂໍສິ່ງຂອງຕ່າງໆຕາມສະຖານທີ່ພັກ. ເວລາເຮົາໄປພັກວັດໃດກໍຕາມ, ຕອນເຮົາເດີນຈາລິກຫັ້ນນະ, ເວລາເຮົາໄປພັກວັດໃດ, ຄູບາອາຈານມັກຈະໄປຂໍເຄື່ອງຂອງຄູບາອາຈານວັດນັ້ນໆ. ຈີວອນບໍ ໜັງສືບໍ ອີ່ຫຍັງຕ່າງໆນີ້ນະ. ອັນນີ້ບໍ່ໃຫ້ພວກເຮົາເຮັດ ບໍ່ໃຫ້ເຮັດແບບນີ້ຫັ້ນນະ. ໂອ້ ໄປເຫັນໜັງສື ໂອ້ ຢາກອ່ານຢູ່ໜັງສືເຫຼັ້ມນີ້ ຈົດໄວ້ ດຽວກັບມາວັດເຮົາແລ້ວກໍຄ່ອຍໆຫາ ບໍ່ຕ້ອງໄປຂໍຂອງເພິ່ນເນາະ. ອັນນີ້ກໍບໍ່ຄັກປານໃດເດີ ບໍ່ຄັກປານໃດ ແຕ່ວ່າກໍມີບໍ່ພໍເທົ່າໃດດອກເນາະ ແຕ່ວ່າເຮົາລົມກັນແລ້ວກໍເຂົ້າໃຈແລ້ວກໍແລ້ວ ແຕ່ວ່າເຮົາເວົ້າເພື່ອປ້ອງກັນໄວ້ໂອກາດທີ່ຈະມາເຖິງທີ່ເຮົາຈະໄດ້ຕຽມເດີນທາງນີ້. ສົ່ງສຽງດັງເວລາຍ່າງຈາລິກ ຫຼື ເວລາເຮັດກິດຈະກຳ ຄູບາອາຈານກໍຍັງໄຄຢູ່ດອກ ແຕ່ອ້າຍຈົວນ້ອຍນີ້ນະ ອ້າຍຈົວ ອາດຕະມາມັກເອີ້ນວ່າອ້າຍເຈຍ ຢູ່ບໍ່ເປັນມັນກໍເຈີດໄປເຈີດມາຢູ່ຫັ້ນແຫຼະ ອ້າຍເຈຍ ໂດຍສະເພາະມະຫາໄຊນີ້ເນາະ. ປີນີ້ເພິ່ນມາໃໝ່ ມະຫາໄຊນີ້ ເພິ່ນມັກເຈີດ ລະວັງຕຳເສົາເດີ ມະຫາໄຊເດີ. ແລ້ວກໍສົ່ງສຽງ ອ້າຍຈົວນ້ອຍກໍຄືວ່າແຫຼະຍາດໂຍມເນາະ ແຕ່ວ່າພວກເຮົາກໍພະຍາຍາມຝຶກເຂົາ ຝຶກເຂົາ ແຕ່ຕ້ອງຈະຝຶກເຂົາ ເຮົາກໍຕ້ອງຝຶກເຮົານຳແມ່ນບໍ່? ເຮົາກໍຕ້ອງໃສ່ສຽງນ້ອຍນຳຄືກັນ. ເຂົານ້ອຍວ່າໜ້າເຫຼື້ອມໃສໄດ໋ເນາະ ເວລາເຫັນພວກເຮົາງຽບ ງຽບກັນຫັ້ນນະ ເຂົານ້ອຍຮູ້ສຶກຜ່ອງໃສໃຈເຂົາ ໂອ້ຍ ເຂົານ້ອຍເຫຼື້ອມໃສພວກທ່ານຫັ້ນນະ ມີຄວາມເຫຼື້ອມໃສ. ພວກທ່ານເປັນຄືຂ້ານ້ອຍບໍ່? ເຫັນຄູບາອາຈານງຽບໆແລ້ວ ໂອ້ຍ ໃຈຜ່ອງໃສເຫຼື້ອມໃສຂະໜາດ. ອ້າຍຈົວກໍໜ້າຈະບໍ່ຍາກປານໃດ ຄັນຄູບາອາຈານແຕ່ລະກຸ່ມໄດ້ຕັກເຕືອນດຸໆເນາະ. ແລ້ວກໍການອອກເດີນທາງຊຸມປີຜ່ານມາຄ່ອນຂ້າງລ່າຊ້າ. ບາງເທື່ອກ່ອນຈະຈັດແຖວໄດ້ຫັ້ນນະເນາະ ມັນໃຊ້ເວລາເຕີບໜຶ່ງຫັ້ນນະ ມັນກໍເສຍເວລາໜ້ອຍໜຶ່ງ. ຄັນຊັ້ນພວກເຮົາຕຽມຄວາມພ້ອມແຕ່ລະກຸ່ມ ຫົວໜ້າກຸ່ມກໍຕ້ອງເຮັດໜ້າທີ່ຫົວໜ້າເດ້ ແມ່ນບໍ່ອາຈານເສືອ? ຕ້ອງເຮັດໜ້າທີ່ຫົວໜ້າ. ຢູ່ໃສອາຈານເສືອ? ອາຈານເສືອພູເຂົາຄວາຍ ຫຼົງພູເຂົາຄວາຍຕະຫຼອດເພິ່ນນີ້. ເຈົ້າໜ້າທີ່ຫົວໜ້າກຸ່ມຕ້ອງເຮັດໜ້າທີ່ຫົວໜ້າແທ້ໆ ກໍຄືຕົນເອງພ້ອມ ແລ້ວກໍຕ້ອງຄຸມລູກນ້ອງ ລູກກຸ່ມ ບໍ່ແມ່ນລູກນ້ອງ ລູກກຸ່ມໃຫ້ພ້ອມເນາະ. ເພາະວ່າໃຫ້ຜູ້ດຽວໄປຄຸມທັງໝົດນີ້ 70-80 ອົງນີ້ມັນບໍ່ໄດ້ ບໍ່ໄດ້ ກໍເລີຍຕ້ອງແບ່ງອອກເປັນກຸ່ມ ເຮົາໄດ້ແບ່ງກັນແລ້ວເນາະ. ແລ້ວກໍມີບາງບັນຫາທີ່ລູກກຸ່ມບາງກຸ່ມກໍອາດຈະຢາກຖຽງເຈົ້າໜ້າທີ່ໜ້ອຍໜຶ່ງຊີ້ນະ. ບາງເທື່ອນີ້ກໍບໍ່ເອີ້ນວ່າຖຽງແທ້ຖຽງວ່າດອກ ແຕ່ໝາຍຄວາມວ່າ ເວລາເຈົ້າໜ້າທີ່ເພິ່ນຊີ້ແຈງຫັ້ນນະ ເພິ່ນກໍມັກຈະມີເຫດຜົນຫຼາຍເນາະ. ອັນນີ້ກໍພວກເຮົາກໍໃຫ້ເຄົາລົບເຈົ້າໜ້າທີ່ ເພາະວ່າເຈົ້າໜ້າທີ່ແຕ່ລະເຈົ້າໜ້າທີ່ນີ້ເຂົາເຮັດງານແທນສົງ. ອີກຢ່າງໜຶ່ງຄືເວລາອາຫານກໍຕາມ ນ້ຳປານະກໍຕາມທີ່ໂຍມຈັດມາຫັ້ນນະ ບາງທີບໍ່ທັນໄດ້ຖວາຍ ບາງທີເນາະ ບາງທີກໍຖວາຍແລ້ວຊີ້ນະ. ເຮົາຈະໄປເອົາສິ່ງໃດກໍຕາມ ຖ້າເຮົາເຂົ້າໃຈວ່າເຂົາຖວາຍແລ້ວ ຫຼືບໍ່ຖວາຍ ເຮົາກໍຕ້ອງຖາມຊະກ່ອນ ແມ່ອອກ ອັນນີ້ຈັດມາຖວາຍບໍ່? ບາງເທື່ອເຂົາຕຽມຖວາຍຜູ້ອື່ນຊີ້ເນາະ ເຂົາບໍ່ໄດ້ຈັດຕຽມຖວາຍເຮົາຫັ້ນນະ ກໍມີແມ່ນບໍ່? ບາງເທື່ອກໍເຂົາຍັງບໍ່ໄດ້ປະເຄນຊີ້ນະ. ຄູບາອາຈານບາງທີກໍອາດຈະບໍ່ໄດ້ເຂົ້າໃຈເລື່ອງວິໄນ ບາງເທື່ອໃໝ່ເນາະ ເພາະພະນີ້ເຂົາໄປຈັບ ພະນີ້ເປັນອາບັດ. ຖ້າຫາກວ່າໄປຈັບເຂົ້າຂອງທີ່ໂຍມບໍ່ໄດ້ຖວາຍນະ ຈັບແລ້ວລະອົງອື່ນກໍສັນບໍ່ໄດ້ ສັນກໍເປັນອາບັດໄດ້ ບໍ່ຄືຈົວເນາະ ບໍ່ຄືຈົວ. ອັນຖ້າພວກເຮົາກໍຖາມກ່ອນ ແມ່ອອກ ອັນນີ້ຕຽມໃຫ້ຄູບາອາຈານບໍ່? ອັນນີ້ປະເຄນແລ້ວບໍ່ ຫຼືຍັງບໍ່ໄດ້ປະເຄນ? ແຕ່ວ່າແຕ່ລະປີພວກເຮົາກໍມີເຈົ້າໜ້າທີ່ຢູ່ເນາະ ເຈົ້າໜ້າທີ່ເຮັດໜ້າທີ່ແທນຢູ່ແລ້ວ ເຈົ້າໜ້າທີ່ກໍຄົງຈະຜ່ານປະສົບການມາຫຼາຍແລ້ວ. ມີບາງອົງລັກໃຊ້ໂທລະສັບ ອັນນີ້ມີບັນຫາຢູ່ນະ ບາງເທື່ອກໍລົມກັນອ້ອມໆເດິກຢູ່ນະ. ແຕ່ວ່າພວກເຮົາກໍງົດປີນັ້ນເນາະ ເຮົາກໍບໍ່ໄດ້ໃຫ້ໄປທີ່ອິນເດຍນຳແມ່ນບໍ່? ອົງໃດທີ່ບໍ່ໄດ້ເຮັດຕາມລະບຽບ. ຝາກເຄື່ອງສຳພາລະ ແລະ ມັກລືມເຄື່ອງ. ປີນີ້ກໍໜ້າຈະບໍ່ມີ ແຕ່ຈົວນ້ອຍກໍຄືຊິບໍ່ເອົາຫຼາຍແລ້ວ ຮູ້ແລ້ວເນາະ ຮູ້ແລ້ວວ່າອານັນ ອານົນ ຮູ້ແລ້ວວ່າບໍ່ເອົາຫຼາຍແມ່ນບໍ່? ເອົາຫຼາຍຕ້ອງໄດ້ຝາກແນ່ນອນ. ເຮົາຢາກຝຶກຫັ້ນນະ ສົມມຸດວ່າເຮົາບໍ່ມີຜູ້ໃດໄປນຳເຮົາເລີຍ ບໍ່ມີລົດໄປນຳເຮົາເລີຍ ເຮັດຈັ່ງໃດພວກເຮົາເອົາເຄື່ອງພວກເຮົາໄປແລ້ວ ເຮົາສາມາດເອົາໂຕລອດໄດ້ຢູ່ໄດ້ຫັ້ນນະ. ຄັນຊັ້ນຢ່າເອົາເກີນໂຕ ຜ້າສາມຜືນເຫຼືອເກີນແລ້ວ ຜ້າປູນັ່ງອັນໜຶ່ງ ແລະກະຜູ້ໃດມີຖົງນອນກະຖົງນອນ ບໍ່ມີຖົງນອນກະຜ້າສັງຄາຕິ ຄືວ່າຄູບາອາຈານເນາະ. ຜູ້ໃດເອົາໄປຫຼາຍກະພາລະຫຼາຍຈັກໜ່ອຍ ແລະກະມັກລືມເຄື່ອງ. ມາລະຍາດຄົນລາວເປັນແບບນີ້ ເຂົາເຈົ້າມັກເຕືອນກັນ ລຸກໃຫ້ເບິ່ງທີ່ ໜີໃຫ້ເບິ່ງບ່ອນ. ເຄີຍໄດ້ຍິນບໍ່ແມ່ມອນ? ລຸກໃຫ້ເບິ່ງທີ່ ໜີໃຫ້ເບິ່ງບ່ອນ ຫຼືວ່ານັ່ງໃຫ້ເບິ່ງທີ່ກໍໄດ້ ໜີໃຫ້ເບິ່ງບ່ອນກໍໄດ້. ນັ່ງໃຫ້ເບິ່ງທີ່ ໄອ້ຈົວນ້ອຍນີ້ ຄືວ່າແຫຼະ ເຂົາຜູ້ນ້ອຍເຂົາຍັງບໍ່ຄ່ອຍເຂົ້າໃຈເນາະ. ບາງທີບ່ອນຄູບາອາຈານນັ່ງ ເຂົາກໍບໍ່ຮູ້ເດ້ ເຂົາກໍນັ່ງໂລດເດ້. ຄູບາອາຈານຜູ້ເປັນຫົວໜ້າກຸ່ມບໍ ຫຼືວ່າຄູບາອາຈານທີ່ຢູ່ນຳກັນເຫັນກໍບອກ ອັນນັ້ນບ່ອນຄູບາອາຈານເດີ ເຮົາບໍ່ຄວນຂຶ້ນໄປນັ່ງເດີ ແລ້ວບໍ່ຄວນວາງເຄື່ອງວາງຂອງເດີ ຈັ່ງຊີ້. ໃນເວລາລຸກໄປໃສກໍຕາມ ກໍໃຫ້ເກັບອາສະນະ ເກັບເຄື່ອງໃຊ້ຂອງຕົນໃຫ້ລຽບຮ້ອຍນະ. ໂຄສົກນີ້ນະ ເວລາໃຊ້ສຽງກໍບໍ່ໃຫ້ໃຊ້ສຽງແບບບໍ່ຖືກກັບງານຫັ້ນນະ ແບບໃດບໍ່ຖືກກັບງານເຂົາເລີຍ. ຄຳກ່ອນແຊວຜູ້ສາວນ້ອຍກໍມີຫັ້ນ ບໍ່ໃຫ້ເອົາຊັ້ນນະເນາະ. ງານນີ້ງານອີ່ຫຍັງ ງານປະຕິບັດທຳເຄື່ອນທີ່ ອັນໃດທີ່ຈະປຸກກຸສົນຂອງຄົນຮ່ວມປະພຶດປະຕິບັດໃຫ້ເກີດ ອັນໃດທີ່ຈະເຮັດໃຫ້ຜູ້ທີ່ຈະມາຮ່ວມກິດຈະກຳເຂົາມີກຳລັງໃຈ ມີກຸສົນເກີດຫັ້ນນະ ອັນນັ້ນໃຫ້ເວົ້າໄປນະ ນະ. ການຂໍສິ່ງຂອງໄວຍາວັດຈະກອນ ບາງທີໄວຍາວັດຈະກອນເຂົາກໍບໍ່ໄດ້ປະວາລະນາໄວ້ນະ ບາງໂອກາດເນາະ ມີຄູບາອາຈານບາງອົງໄປຂໍຈັ່ງຊີ້ນະເນາະ ອັນນີ້ເຂົາກໍຈະຕຳໜິໄດ້ ກໍໄດ້ ກໍໄວຍາວັດຈະກອນຕຳໜິ ແລ້ວກໍພວກເຮົາເອງນີ້ແຫຼະ. ບາງເທື່ອເຂົາປະວາລະນາຢູ່ ແຕ່ເຂົາປະວາລະນາເປັນສົງບໍ ເປັນສ່ວນລວມບໍ ຫຼືສະເພາະເຈາະຈົງສິ່ງຕ່າງໆຫັ້ນນະ. ອັນນີ້ກໍບອກຄູບາອາຈານໄວ້ວ່າ ຄັນວ່າເຂົາປະວາລະນາໄວ້ແບບໃດ ຄັນຕ້ອງການຫາຂອງທີ່ມີລາຄາແພງ ກະໃຫ້ແຈ້ງໝູ່ຄະນະແດ່ເນາະ ແຈ້ງໝູ່ຄະນະນຳ. ຂໍສິ່ງຂອງກັບໄວຍາວັດຈະກອນ ກະໃຫ້ເປັນຂອງທີ່ຈຳເປັນໄດ້ໃຊ້ສອຍແທ້ໆ. ອັນອື່ນຈະໃຫ້ເຈົ້າໜ້າທີ່ເຂົາເວົ້າຕື່ມ ເພາະໂດຍສະເພາະທີ່ປະເດັນທີ່ມັນສາມາດແກ້ໄຂໄດ້ໃນຂະນະນີ້ເນາະ. ເວລາສັນນ້ຳກໍໄດ້ ສັນໃຫ້ໝົດຂວດ ບັນຫາຢູ່ໃດ໋ ໂຕນີ້ກໍໄດ້. ກໍປາກົດວ່າໄປຍ່າງຈາລິກທຸດົງເທື່ອໃດກໍ ຍາດໂຍມກໍຖວາຍນ້ຳດີໆ ມັນຖືກໍຖືໄປຍາກກັນນະເນາະ. ໄອ້ຈົວນ້ອຍບາງເທື່ອກໍສັນເຄິ່ງໜຶ່ງແລ້ວກໍວາງ ວາງເລີຍຫັ້ນນະ ມັນຈະລຶ້ງ. ພວກເຮົາບໍ່ໃຫ້ເຮັດແບບນັ້ນ. ຕ້ອງຄິດວ່າຍາດໂຍມເຂົາເຈົ້າກ່ອນຈະຫາອາຫານຫວານຄາວມາໃຫ້ເຮົາໄດ້ ຫຼືຫານ້ຳດື່ມຂວດໜຶ່ງມາໃຫ້ເຮົາໄດ້ນີ້ນະ ບາງທີເຂົາທຸກຫັ້ນນະ ເຂົາບໍ່ໄດ້ແມ່ນຄົນຮັ່ງມີອີ່ຫຍັງຫັ້ນນະ. ນ້ຳຂວດໜຶ່ງເທົ່າໃດແມ່ມອນດຽວນີ້? ເປັນສິບພັນກໍມີບໍ່? ສິບປາຍພັນກໍມີຊີ້. ເບິ່ງດູຫັ້ນນະ ຄັນເຮົາສັນບໍ່ໝົດແລ້ວຖິ້ມ ມັນເສຍຫາຍ ແລ້ວກໍຟຸມເຟືອຍ ແລ້ວກໍເປັນການເຮັດໃຫ້ຕົວເອງນີ້ເລີນເລີຫັ້ນນະ. ກະຊັ້ນຕ້ອງສັນໃຫ້ໝົດ ສັນໃຫ້ເບິດ ແລ້ວກະເກັບຂວດຖິ້ມໃຫ້ເປັນລະບຽບເນາະ. ບັນຫາອີກອັນໜຶ່ງກະ ອັນນີ້ໜ້າຈະເປັນເຈົ້າໜ້າທີ່ ຫຼືວ່າໝູ່ພວກຍາດໂຍມຄືກັນເນາະ. ເວລາຍາດໂຍມມາໃໝ່ກະບໍ່ໄດ້ແຈ້ງເຈົ້າໜ້າທີ່ ເຮົາລະບໍ່ຮູ້ຈຳນວນໃນການຈັດອາຫານຫັ້ນນະ. ບາງທີກໍມີຄົນມາຖາມ ຜູ້ນີ້ມາຮ່ວມນຳບໍ່ ຜູ້ນັ້ນມາຮ່ວມນຳບໍ່ ກໍບໍ່ຮູ້ເລີຍຊີ້ນະ. ບາງທີພີ່ນ້ອງເຂົາໂທມາເນາະ ເຂົາເຫັນເບີໂທຢູ່ຫັ້ນແມ່ນບໍ່ ເຮົາກໍບໍ່ຮູ້ແລ້ວ ເພາະວ່າບໍ່ໄດ້ແຈ້ງເຈົ້າໜ້າທີ່ຊີ້ນະ. ອັນນີ້ກໍຍາດໂຍມຜູ້ໃດຊັກຊວນກັນມາ ກໍໃຫ້ແຈ້ງໃຫ້ເຈົ້າໜ້າທີ່ໄດ້ຮັບຮູ້ນຳເນາະ. ອີກປະເພດໜຶ່ງເນາະ ເຂົາກໍປ້ອງກັນໄວ້ຫັ້ນແຫຼະ. ເວລາພວກເຮົາໄປສະຖານທີ່ໃດໆກໍຕາມ ບາງບ່ອນເຂົາອາດຈະບໍ່ເຂົ້າໃຈນຳພວກເຮົາ. ເວລາຄູບາອາຈານໄປລົມກັບແມ່ອອກຊີ້ນະເນາະ ໄປໂອ້ລົມຫັ້ນນະ ໂອ້ລົມກັນຫັ້ນນະ. ຄັນຊັ້ນກາງຄືນເວລາວິການແລ້ວກະບໍ່ໃຫ້ຄູບາອາຈານໄປໂອ້ລົມກັບພວກແມ່ອອກເຂົາເຈົ້າ ກະແຍກຍ້າຍກັນໄປພັກຜ່ອນ. ຫາກມີກິດຈຳເປັນແທ້ໆ ກໍຈັ່ງຄ່ອຍພາໝູ່ໄປຢູ່ບ່ອນທີ່ເໝາະສົມຫັ້ນນະ ບໍ່ເຂົ້າໄປເຂດພັກຂອງເຂົາ ບໍ່ໃຫ້ເຂົ້າໄປເຂດພັກຂອງເຂົາເຈົ້າເນາະ. ເລື່ອງການບິນທະບາດ ອັນນີ້ຝາກເດີ ຝາກພວກເຮົາເນາະ ຫົວໜ້າກຸ່ມແຕ່ລະກຸ່ມໃຫ້ໄປຈັດແຈງໂຕນີ້ຄືນໃໝ່ ເລື່ອງບິນທະບາດນີ້ນະ ກັບຜູ້ຮັບ. ຕັດໜ້າຕັດຫຼັງຢູ່ ບາງເທື່ອຜູ້ຮັບຫັ້ນ ຍ່າງລຸຍໆລາຍໆຢູ່ຊີ້ນະ. ໃຫ້ພະ ໃຫ້ຢືນຢູ່ແຄມລະດີແມ່ນບໍ່ ອາຈານສວນ? ໃຫ້ຢືນຢູ່ແຄມ ແລ້ວເພິ່ນຍ່າງຮັບກາຍໄປ ເພິ່ນກໍເທໃສ່ເອົາເນາະ. ແບບນີ້ຈະອັນນັ້ນກ່ອນ ເພາະວ່າແຕ່ລະປີພວກເຮົາໄປເນາະ ເວລາບິນທະບາດ ຍາດໂຍມເຂົາກະມາຮ່ວມກັນໃສ່ບາດຫັ້ນນະ. ພວກເຮົານັ້ນບໍ່ ພະຫຼາຍ ເນນຫຼາຍເນາະ ກໍເລີຍໄດ້ແບ່ງຄູບາອາຈານ ຫຼື ພະເນນຈຳນວນໜຶ່ງ ໃຫ້ຖືຖົງຮັບອາຫານ. ບາງທີເພິ່ນກໍຍ່າງລ້ວຍຂວາ ຍ່າງລ້ວຍຊ້າຍ ຕັດເຂົ້າແຖວອອກແຖວຢູ່ຫັ້ນນະ. ມັນກໍເວລາເຈົ້າໜ້າທີ່ສື່ປະຊາສຳພັນເຂົາເຈົ້າ ເຂົາເຈົ້າກໍຖ່າຍອອກມາບໍ່ງາມວ່າຊັ້ນນະ ແລ້ວກໍເບິ່ງບໍ່ຄັກປານໃດ. ເຂົາເຈົ້າກໍຢາກຈະຂໍໃຫ້ບິນທະບາດ ກໍໃຫ້ບິນທະບາດເປັນລະບຽບ ຜູ້ຮັບອາຫານກໍໃຫ້ເປັນລະບຽບຈັກໜ່ອຍນະ. ອັນນີ້ ປີກາຍນີ້ຖ່າຍຮູບບໍ່ງາມເພິ່ນວ່າ ອັນນີ້ເພິ່ນຕ້ອງຕິມາເດີ ເຈົ້າໜ້າທີ່ອົງໃດເດີ ອຸທິດ ບາສຸກ ຜູ້ໃດອີກ ເຊືອກ ໂນລາ. ບໍ່ແມ່ນຖ່າຍຮູບບໍ່ງາມດອກ ແລ້ວກໍບໍ່ແມ່ນກ້ອງບໍ່ງາມອີກ ເພິ່ນຖ່າຍຫຼາຍຄົນບາດດຽວໂພດນະ. ເພິ່ນບໍ່ໄປຊູມເອົາເຈົ້າພາບເຂົາເຈົ້າແດ່ຊີ້ນະ ເຈົ້າພາບນັ່ງແຂ້ວແຫ້ງຢູ່ກໍບໍ່ຮູ້ວ່າຜູ້ໃດເປັນເຈົ້າພາບ ເວລາເຈົ້າພາບເຂົາໄປຖວາຍອາຫານຫັ້ນນະເນາະ. ເວລາຖ່າຍໄປກໍຄູບາຈ້ອຍກໍໜ້າຕາດີຢູ່ນະ ໄປຖ່າຍເອົາແຕ່ຈົວອາຄົມ ຈົວອານົນພຸ້ນ ກໍຖ່າຍໃຫ້ເຫັນບາງອົງແດ່ບາງຄັ້ງເນາະ. ດຽວນີ້ພວກເພິ່ນມີປະສົບການຫຼາຍແລ້ວແຫຼະ ແຕ່ວ່າອັນນີ້ປະເດັນທີ່ເຮົາເອົາມາໃຫ້ກັນພິຈາລະນາ ແຕ່ວ່າພວກເພິ່ນກະເຮັດຄັກແລ້ວແຫຼະຊຸມື້ນີ້ນະ. ເດີ ອຸທິດເດີ ຫົວໜ້າເດ້ ຫົວໜ້າເນາະ. ແລ້ວກໍເລື່ອງເຈົ້າໜ້າທີ່ສື່ສານຂໍ້ມູນບໍ່ລະອຽດ ອັນນີ້ກໍຝາກເຈົ້າໜ້າທີ່ເດີ ໃຫ້ເຮົາເກັບກຳຂໍ້ມູນ ແລ້ວກໍສື່ສານກັນໃຫ້ລະອຽດຈັກໜ້ອຍໜຶ່ງ ຈັ່ງຄ່ອຍ ວຽກງານເຮົາກໍຈະລຸລ່ວງໄປໄດ້ດ້ວຍດີ. ອັນເລື່ອງຍ່າງເຂົ້າແຖວບໍ່ເປັນລະບຽບນີ້ກະໜ້າຈະບໍ່ແມ່ນບັນຫາປານໃດ ມີເຈົ້າໜ້າທີ່ຄວບຄຸມຊ່ວຍກັນ ແລ້ວກໍຖືວ່າໂອເຄລະ. ເລື່ອງກາງເຕັນເນາະ ເນາະ ກາງເຕັນນີ້ກະໃຫ້ພວກເຮົາເບິ່ງຕາມທີ່ເຈົ້າໜ້າທີ່ເຂົາຈັດ ແລ້ວກະຫົວໜ້າກຸ່ມເພິ່ນຈະແນະນຳເນາະ. ບໍ່ແມ່ນຢາກກາງໃສ ຂ້ອຍກໍຊິກາງໄປໂລດຫັ້ນນະ ມັນກໍອອກມາເບິ່ງບໍ່ຄັກຫັ້ນນະເນາະ. ບໍ່ເປັນລະບຽບກໍວ່າບໍ່ສາມັກຄີກັນບໍ ເຕັນກໍຄືກັນຢູ່ນະ. ປີນີ້ກໍຫາເຕັນມາແລ້ວເນາະ ປີນີ້ເນາະ ເຕັນຄືກັນ ໃຫ້ກາງຄ້າຍໆກັນ. ໃນເລື່ອງເຂົ້າແຖວຊັກຊ້ານີ້ກະບໍ່ມີບັນຫາ ແລ້ວກະຄ້າຍໆບິນທະບາດນັ້ນແຫຼະ. ກັບສະຖານທີ່ເດີ ປີນີ້ຜູ້ໃດເປັນເຈົ້າໜ້າທີ່ສະຖານທີ່ ເຮົາແຕ່ງຕັ້ງກັນເມື່ອຄືນນີ້ ອາຈານໃດ? ອາຈານລິນ ອາຈານຫຼ້າ ອາຈານຄຳໄຕ ອາຈານອີກ ສາມສີ່ອົງ ຄືເມື່ອຄືນນີ້ເນາະ. ອາຈານອຸທິດຫວາ? ອາຈານອຸທິດ ລາວມີເຮັດສອງໜ້າທີ່ ກະພະຍາຍາມຫາສະຖານທີ່ໃຫ້ເໝາະໜ້ອຍໜຶ່ງ. ບາງເທື່ອມັນເປັນແຖວດີຢູ່ ແຕ່ວ່າຂີ້ຫີນແຮ່ຫຼາຍໆ ບາງເທື່ອນອນຍາກ ກະສົມເຂົາຢາກອອກໜ້ອຍໜຶ່ງຫັ້ນນະ. ຄືຢູ່ພະບາດໂພນສັນປີນັ້ນເນາະ ແດດກໍແດດ ຂີ້ຫີນນັ້ນແຮ່ນະ ເປັນກ້ອນເປັນໂງ່ນເປັນໂງ່ນຢູ່ ເຂົາກໍບໍ່ຢາກນອນປານໃດຫັ້ນນະ. ແຕ່ວ່າບໍ່ຢາກນອນກໍຢ່າ ກໍໃຫ້ໄປປຶກສາເຈົ້າໜ້າທີ່ ບໍ່ແມ່ນໄປໂລດຊີ້ນະ. ມັນກໍ ເຈົ້າໜ້າທີ່ເຂົາກໍໄດ້ພະຍາຍາມເຮັດໜ້າທີ່ແລ້ວ ໝູ່ຄະນະຄືບໍ່ພໍໃຈຫັ້ນນະ ມັນກໍບໍ່ຄັກ. ຄັນຊັ້ນກໍປຶກສາກັນເນາະ ປຶກສາກັນ. ເລື່ອງເຈັບໄຂ້ໄດ້ປ່ວຍ ກໍໃຫ້ມາແຈ້ງເຈົ້າໜ້າທີ່ເດີ ແມ່ອອກຄືກັນ ພໍ່ອອກຄືກັນ ອ້າຍຈົວ ອ້າຍເນນ ຄູບາອາຈານ ຫົວໜ້າກຸ່ມນັ້ນແຫຼະ ແຈ້ງຫົວໜ້າກຸ່ມກ່ອນກໍໄດ້ ແລ້ວກໍເພິ່ນຈະໄດ້ບອກເຈົ້າໜ້າທີ່. ພວກເຮົາກໍມີເຈົ້າໜ້າທີ່ ເຮົາແຕ່ງຕັ້ງຫຼືຍັງເຈົ້າໜ້າທີ່ເພສັດ? ອາຈານເປຍຢູ່ແລ້ວບໍ່? ອາຈານເປຍເປັນຫົວໜ້າຢູ່ແລ້ວເນາະ. ອັນບໍລິວານກໍເລືອກເອົາເດີ ຄົນໃດເດີ. ອັນໂຕຕໍ່ມາລະແມ່ນເຈົ້າໜ້າທີ່ຕ້ອນຮັບຜູ້ໃດ? ຄູບາທ່ອນຍັງເຮັດໜ້າທີ່ຄືເກົ່າບໍ່? ເຈົ້າໜ້າທີ່ຕ້ອນຮັບ ໃຫ້ລຽງລຳດັບພັນສາໃຫ້ແດ່. ບາງເທື່ອເຮົາ ຈັກໃຜພັນສາເທົ່າໃດກໍບໍ່ຮູ້ເລີຍ ບາງທີນີ້ເນາະ. ກໍໃຫ້ເຮົາຖາມ ຖາມວັນເດືອນປີບວດ ແລ້ວກໍລຽງໃຫ້ຖືກ ແລ້ວກໍຈະໄດ້ຈັດໃຫ້ເພິ່ນຮັບອາຫານໄດ້ຖືກຕ້ອງ ບ່ອນນັ່ງຫັ້ນນະ ບ່ອນນັ່ງກໍຈະໄດ້ຈັດຢ່າງຖືກຕ້ອງ. ສ່ວນການລອຍສູບຢານີ້ກໍ ໂອ້ ເຂົ້າທ່າຢູ່ເລີຍເນາະ ອົດດົນບໍ່ໄດ້ເລີຍບາງຄົນນະ. ຄືຂ້ານ້ອຍນີ້ເວົ້າພື້ນຕົວເອງອອກໄປ ສະໄໝບວດໃໝ່ໆ ມື້ລະສອງຊອງສູບຢາ ຈະໃຫ້ມາຢຸດບາດດຽວ ມັນຢຸດຍາກແທ້ໆເນາະ ແມ່ນບໍ່ ຍາພໍ່ອຳເປີ້ນ? ຍາກຢູ່ເດ້ເນາະ ຢຸດບາດດຽວນີ້ນະ. ແຕ່ວ່າດົນໆໄປແລ້ວມັນກໍໄຄດອກ ຢູ່ກັບໝູ່ກໍຢ່າໄປຫາພວກໂຊເຟີ ເພາະໂຊເຟີບາງຄົນເຂົາມີຢາສູບ ຢ່າໄປຢູ່ໃກ້ເຂົາເຈົ້າຫຼາຍນະ. ຄືຊິບໍ່ມີດອກພວກເຮົາ ສະເພາະວັດເຮົາຫັ້ນນະ ແຕ່ບ່ອນອື່ນກໍບໍ່ແນ່ເນາະ. ອີກປະການໜຶ່ງກໍຄືການປະຕິເສດການຮັບເງິນ ປະຕິເສດນັ້ນຖືກແລ້ວ ເຂົາມາຖວາຍແລ້ວປະຕິເສດຖືກແລ້ວ ແຕ່ບາງທີເຮົາເຮັດໃຫ້ເຂົາຕົກໃຈເນາະ. ໄອ້ຈົວນ້ອຍນີ້ ບາງທີຮ້ອງຂຶ້ນ ເຂົາຊິໃສ່ເງິນໃສ່ບາດເພິ່ນ ໂອ້ຍ ເພິ່ນໄປຢ້ານເປັນຫຍັງປານນັ້ນ ຢ້ານເງິນຫັ້ນນະເນາະ ຕຳ ງູ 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 ເພິ່ນວ່າ ສອນເຂົາເຈົ້າໄວ້ນະວ່າອະສໍລະພິດ. ເພິ່ນເຫັນເງິນເພິ່ນລະງູ ງູ ງູໂລດ. ບາງເທື່ອຜູ້ທີ່ຖວາຍກໍຕົກໃຈເນາະ. ບໍ່ເປັນຫຍັງ ເວລາເຂົາເຫັນເຂົາຈັບເງິນ ເຮົາກໍເອົາມືຫຸບບາດໄວ້ກ່ອນ ແລ້ວກໍເວົ້າເຂົາ ແມ່ອອກ ຄູບາບໍ ອ້າຍຈົວບໍ່ໄດ້ຮັບເງິນເດີ ອະນຸໂມທະນານຳແມ່ອອກ ແມ່ອອກໄດ້ບຸນແລ້ວເດີ ຕັ້ງຈິດໃຈດີກໍໄດ້ບຸນແລ້ວ. ພວກອາດຕະມາບໍ່ໄດ້ຮັບເງິນ ຄັນຢາກເຮັດບຸນລະພຸ້ນເດີ ທາງຫຼັງພຸ້ນ. ຄັນພວກພໍ່ຂາວເຂົາບໍ່ສະຫຼາດ ເຂົາບໍ່ມາກ່ອນຫັ້ນນະ ກະພຸ້ນ ຜູ້ຢາກເຮັດບຸນກະແມ່ນທາງຫຼັງພຸ້ນ ແລ້ວກະແລ້ວ. ບໍ່ເຖິງຂັ້ນຕ້ອງວ່າດຶງບາດມາບັງແຮງຈົນເຂົາຕົກໃຈເນາະ. ມີເທົ່າໃດ ອາດຕະມາໃໝ່ໆກໍເປັນແບບນັ້ນ ອັນຍັງຮ້ອນໆໜ້ອຍໜຶ່ງຫັ້ນເນາະ. ຍາດໂຍມເຂົາມາໃສ່ບາດ ກໍຈົກຊອງອອກມາ ເຮົາກໍ ອຸ້ຍ ຊີ້ນະ ດຶງບາດອອກມາເລີຍ. ໂຍມກໍຕົກໃຈ ໂອ້ຍ ໂຍມຂໍໂທດພະຄຸນເຈົ້າ ລາວວ່າ ໂຍມຜິດໄປແລ້ວ ໂຍມບາບແລ້ວ ລາວວ່າ. ຄວາມຈິງລາວບໍ່ໄດ້ມີບາບອີ່ຫຍັງເລີຍນະ ລາວນະ ແຕ່ວ່າເຮົາເຮັດໃຫ້ລາວໃຈບໍ່ດີນະ. ອັນນີ້ກໍຝາກຄູບາອາຈານຮູ້ອຸບາຍໃນການປະຕິເສດໄອ້ຈົວຄືກັນເດີ. ຄັນເຮົາໃສ່ໃຈໄວ້ແລ້ວເຮົາຈະບໍ່ຮັບ ເຂົາຍັງໃສ່ຢູ່ ກໍຍັງບໍ່ຖືວ່າເຮົາຜິດສິນອີ່ຫຍັງເນາະ. ຄັນເຮົາປະຕິເສດແລ້ວຫັ້ນນະ ເຮົາກໍຄ່ອຍໆເວົ້າ ເວົ້າໂດຍປະການທີ່ເຂົາບໍ່ໃຈເສຍ ແລ້ວກໍເຮົາກໍບໍ່ເປັນອາບັດນັ້ນແຫຼະ ຄັນເຮົາປະຕິເສດແລ້ວຫັ້ນນະເດີ. ກໍຫາວິທີເນາະ ຫາວິທີ. ຫົວໜ້າກຸ່ມກໍແນະນຳລູກກຸ່ມຕື່ມນຳໂຕນີ້ນະ. ກໍເລື່ອງການນຸ່ງຫົ່ມຂອງພະນີ້ ອັນນີ້ເຮົາຊິເວົ້າກັນນອກລອບໜ້ອຍໜຶ່ງ ເນື່ອງຈາກວ່າການນຸ່ງຫົ່ມປີນີ້ກໍອາດຈະແຕກຕ່າງຈາກປີກາຍໜ້ອຍໜຶ່ງ ເພາະວ່າບາງຖິ່ນບາງສະຖານທີ່ເພິ່ນກໍບໍ່ໄດ້ເຂົ້າໃຈຄືເຮົານະເນາະ. ແລ້ວກໍພະຍາຍາມຫົ່ມຜ້າໃຫ້ເປັນປະລິມົນທົນໃຫ້ດີ. ໃນຊ່ວງເວລາທີ່ພວກເຮົາຢູ່ນຳກັນ 11 ມື້ນີ້ ກໍຄົງຈະໄດ້ແນະນຳກັນຕື່ມຢູ່ດອກ ບໍ່ຫຼາຍກໍໜ້ອຍຫັ້ນແຫຼະ. ແລ້ວກໍເວລາຍ່າງນີ້ບໍ່ຢາກໃຫ້ຫຼຸດໄປທາງຫຼັງ ບໍ່ຢາກໃຫ້ຫຼຸດໄປທາງຫຼັງຫັ້ນນະ ຍ່າງຕາມກຸ່ມຕົວເອງຫັ້ນນະ ບໍ່ຢາກໃຫ້ຫຼຸດໄປທາງຫຼັງເດີ. ໂອ້ ອັນນີ້ເວົ້າດີບໍ່ນີ້ ເວົ້າໜ້ອຍໜຶ່ງເນາະ. ໃຫ້ເຕືອນກັນເວລານັ່ງຫຼັບແລ້ວໂກນ ນັ່ງຫຼັບໂກນກໍມີໄດ້ເມື່ອຍແຮງອະເນາະ. ບໍ່ວ່າຜູ້ອື່ນດອກ ມື້ນັ້ນອາດຕະມາໄປນຳທຳວັດຢູ່ອັນ ບ້ານອີ່ຫຍັງ ແສນສຳລານຫວາ ນັ່ງໄປ ອະລະຫັງ ສຳມາ ຮູ້ໂຕອີກທີໜຶ່ງ ເຂົາຂຶ້ນອິຕິປິໂສໄປແລ້ວ. ເອົ້າ ມັນໄປຕອນໃດນີ້ ບໍ່ຮູ້ໂຕເລີຍ ມັນເມື່ອຍແຮງຫັ້ນນະເນາະ. ເມື່ອຍແທ້ເມື່ອຍວ່າ ຍ່າງກໍຍ່າງຈ້າວໄດ້ຫັ້ນນະເນາະ. ອະລະຫັງ ສຳມາ ຢູ່ໄປຮູ້ໂຕຕອນເຂົາຂຶ້ນອິຕິປິໂສແລ້ວ ຈົບນະໂມຕອນໃດກໍຍັງບໍ່ຮູ້ຊ້ຳ ມັນເມື່ອຍ. ແບບນີ້ກໍມີ. ຄັນຊັ້ນເຮົາກໍເວລານັ່ງສະມາທິຫັ້ນນະ ມີຢູ່ແລ້ວແຫຼະ ຄົນຂ້າງໆຫັ້ນນະ ຄັນເຂົາເຈົ້າເລີ່ມຫຼັບເລີ່ມໂກນ ເລີ່ມຫຼັງໂກ່ງໆ ແລ້ວກໍສະກິດກັນ ສະກິດກັນ ຜູ້ຢູ່ໃກ້ໆຫັ້ນແຫຼະ. ບໍ່ແມ່ນໄປໂກນ ປ່ອຍໃຫ້ໂກນຮອດ 5 ນາທີພຸ້ນ ມັນຫຍຸ້ງເດ້ແບບນີ້. ຫຼັງຈາກນີ້ນາທີໜຶ່ງກໍພໍແລ້ວ. ແລ້ວກໍສາມະເນນເນາະ ສາມະເນນກໍຕ້ອງເຂົ້າໃຈພະຕື່ມໜ້ອຍໜຶ່ງເດີ ໂດຍສະເພາະສາມະເນນໂຄງ. ສາມະເນນຄົງຄືສາມະເນນໃຫຍ່. ຄູບາອາຈານບໍ່ສາມາດຮັບອາຫານເວລາວິການໄດ້. ຢ່າງເຊັ່ນ ຍາດໂຍມເຂົາເອົານົມບໍ ຍາດໂຍມເຂົາເອົາໝາກໄມ້ບໍ ມາຖວາຍຄູບາອາຈານເວລາວິການຫັ້ນນະ, ຄູບາອາຈານເພິ່ນກໍບໍ່ຮັບຢູ່ແລ້ວ ເພາະວ່າມັນຮັບບໍ່ໄດ້ ຮັບໄວ້ບໍລິໂພກບໍ່ໄດ້. ອ້າຍຈົວກໍຕ້ອງເປັນຜູ້ຮັບແທນ. ຄືປີນັ້ນເຮົາປ່ຽນເນາະ ເຮົາປ່ຽນໃຫ້ປ່ຽນກັນ ຕອນຄູບາຊາຍຍັງບໍ່ໄດ້ບວດພະແມ່ນບໍ່? ກັບຈົວນາກ ຄູບານາກແລ້ວດຽວນີ້ເນາະ. ເງິນງວດນີ້ກໍອາດຈະເປັນຈົວໂນລາບໍ ຈົວວິນບໍ ຈົວຊິນ ຈົວນີ້ແຫຼະ ຈົວໃຫຍ່ໆນີ້ແຫຼະ ໄປຮັບແທນຫັ້ນນະ ໃຫ້ພໍໃຫ້ເຂົາດີໃຈ. ຄັນຊິໃຫ້ຈົວອານົນໄປຮັບ ເຂົາກໍຈະຄຽດໜ້ອຍໜຶ່ງ ເປັນຫຍັງຄືໃຫ້ຈົວມາຮັບຊີ້ນະ. ຄັນເຫັນຈົວຊິນແລ້ວ ເຂົາຊິບໍ່ວ່າຈົວແລ້ວ ເບິ່ງລາວແລ້ວກໍບໍ່ຄືຈົວແລ້ວ ຄືຍາພໍ່ແລ້ວ. ຊ່ອຍກັນເດີ ອັນນີ້ກໍໃຫ້ຜັດປ່ຽນກັນເນາະ ເພາະວ່າຜູ້ຮັບນີ້ມັນຕ້ອງຍ່າງໄວກວ່າໝູ່ໜ້ອຍໜຶ່ງຊີ້ນະ. ບາງທີກໍອາດຈະໄດ້ໃຊ້ກຳລັງຫຼາຍໜ້ອຍໜຶ່ງ. ຍາດໂຍມທີ່ຕິດຕາມ ກໍຄື ຄຳວ່າຕິດຕາມກໍໝາຍເຖິງໄວຍາວັດຈະກອນ ໝາຍເຖິງໂຊເຟີເນາະ ໃຫ້ໄປສູບຢາໄກໆນະ ໄປສູບຢາໄກໆບ່ອນອື່ນ ຄັນຜູ້ໃດຍັງສູບຢາຢູ່ຫັ້ນນະ. ສຸດທ້າຍກໍຄືບໍ່ຖິ້ມຂີ້ເຫຍື້ອຊະຊາຍ. ພວກເຮົາໄປບ່ອນໃດບໍ່ໃຫ້ຂີ້ເຫຍື້ອເຫຼືອເດັດຂາດ. ດຽວນີ້ເຮົາມີເຈົ້າໜ້າທີ່ແລ້ວເນາະ ເຈົ້າໜ້າທີ່ທຳຄວາມສະອາດນະ ລວມຫ້ອງນ້ຳຢູ່ຫັ້ນແລ້ວເດ້ເນາະ. ກ່ອນອອກຈາກບ່ອນພັກແຕ່ລະບ່ອນ ຂີ້ເຫຍື້ອເຮົາຕ້ອງເກັບໝົດ ໃສ່ຖົງໄປຖິ້ມຈົບດີ. ຫ້ອງນ້ຳຕ້ອງສະອາດ ກ່ອນທີ່ເຮົາຈະໄປແຕ່ລະບ່ອນແຕ່ລະທີ່ ເຮັດແບບນີ້. ໂດຍສະເພາະນີ້ເຮົາຈະໄປພູເຂົາຄວາຍນີ້ ເຂົາເຈົ້າກໍຢາກຊີຣຽສຫັ້ນນະວ່າ ຄົນທີ່ເຂົາໄປທ່ຽວເຂົາບໍ່ໄດ້ຄືພວກເຮົາແມ່ນບໍ່? ກິນຢາກຖິ້ມໃສເຂົາກໍຖິ້ມ ຢາກຖິ້ມໃສເຂົາກໍຖິ້ມຊີ້ນະ. ພວກເຮົາກໍເລີຍຕ້ອງບໍ່ໃຫ້ເປັນແບບນັ້ນພວກເຮົາ. ແມ້ແຕ່ເສດອີ່ຫຍັງໜ້ອຍໜຶ່ງກໍຄືຕ້ອງເອົາໄປຈູດເຜົາໃຫ້ໝົດ ເພາະມັນບໍ່ມີບ່ອນຖິ້ມໃນຢູ່ພູນີ້ ເຜົາໃຫ້ໝົດ. ນີ້ເປັນລະບຽບຄ່າວໆເນາະ ທີ່ພວກເຮົາຈະໄດ້ປະພຶດປະຕິບັດຮ່ວມກັນນະ. ອາຈານ ຄັນຜູ້ໃດບໍ່ປະພຶດຕາມລະບຽບ ກໍຕ້ອງຂໍອະໄພລ່ວງໜ້າ. ກໍຈະຄິດວ່າພວກຂ້ານ້ອຍ ຜູ້ເປັນຜູ້ນຳພານີ້ ຮັກລ້າງຊັງບຽງອີ່ຫຍັງ ບໍ່ແມ່ນຈັ່ງຊັ້ນເດ້. ຄັນເມື່ອບໍ່ໄດ້ປະພຶດຕາມລະບຽບທີ່ພວກເຮົາໄດ້ຕັ້ງໄວ້ນີ້ ກະຈະໄດ້ນິມົນໃຫ້ກັບ ນິມົນໃຫ້ກັບກ່ອນ ແບບນີ້. ປີກາຍນີ້ກໍກັບອົງໜຶ່ງ ແມ່ນບໍ່? ຍາພໍ່ອົງຈູ້ບໍ? ຍາພໍ່ອົງຈູ້ບໍ່ກັບປີກາຍ? ພຸ້ນ ໝູ່ຍ່າງໄປເປັນຫຼັກປາຍແລ້ວ ລາວຍັງຢູ່ພຸ້ນຊີ້ ບໍ່ຮູ້ວ່າຊິເປັນລົມຕອນໃດ. ພວກເຮົາກະລຳບາກໃຈຢູ່ເດ້ ຄັນວ່າເປັນອັນນັ້ນແມ່ນບໍ່? ບອກໃຫ້ ມີຫຍັງກໍໃຫ້ບອກໝູ່ ໝູ່ຢຸດປະຕິບັດຍ່າງກາຍ. ໂອ້ຍ ມັນແມ່ນແນວໃດອັນນີ້ນີ້ນະ? ປີນີ້ກໍເລີຍບໍ່ໃຫ້ໄປພູເຂົາຄວາຍນັ້ນ ກໍບໍ່ໃຫ້ໄປ ໃຫ້ງົດກ່ອນ ເພາະວ່າເມື່ອຍແລ້ວມັນນັ້ນອີ່ຫຼີເດ້ ໄປພູເຂົາຄວາຍບໍ່ຄືຍ່າງທາງລຽບນະ. ຂໍເວົ້າພື້ນໜ້ອຍໜຶ່ງໄດ້ບໍ່? ເວົ້າພື້ນຄົນເກັ່ງໆເດ້ ຂໍເວົ້າພື້ນຄູບາວີຊະ ຄູບາບີຊະ. ເພິ່ນໄປເຫັນແມ່ຕູ້ເຂັມໄປ ແມ່ຕູ້ເຂັມ 70 ປີນີ້ກໍຊິ 71 ແລ້ວເນາະ. ໄຫວຢູ່ວ່າແມ່ຕູ້ ເພິ່ນວ່າ. ຊິໄຫວບໍ່ ເພິ່ນວ່າ. ມື້ໜຶ່ງໄຫ້ບາດນີ້ແມ ພຸ້ນແມ່ຕູ້ຮອດແຕ່ຍອດພູພຸ້ນແຫຼະ ຕົວເອງ ໂອ້ຍ ໂອ້ຍ ຢູ່ຕົວເອງ. ບໍ່ໄຫ້ແບບນັ້ນດອກ ຄືມັນເມື່ອຍແຮງຫັ້ນນະເນາະ. ເສຍປຽບບໍ່ນີ້ ໄປເວົ້າກ່ອນ ຢ່າເວົ້າໃຫ້ເຂົາກ່ອນເດີ ບາດນີ້ເດີ ເດີ ຄູບາບີເດີ. ໄຫວຢູ່ວ່າແມ່ຕູ້ ເພິ່ນວ່າ. ບາດເຂົາຮອດພຸ້ນລະ ຕົວເອງຍັງຢູ່ພີ້ ຈົ່ມອ້ອຍໆຢູ່ ຄາງອ້ອຍໆຢູ່ ແໜ. ມັນບໍ່ໄດ້ຢູ່ທີ່ກ້າມເດ້ ໄປພູເຂົາຄວາຍນີ້ເດີ ຂໍບອກເລີຍອັນນີ້ ບໍ່ໄດ້ຢູ່ທີ່ກ້າມ. ກ້າມໃຫຍ່ບໍ່ແມ່ນວ່າຈະຍ່າງເກັ່ງຢູ່ພູເຂົາຄວາຍ ບໍ່ຄືທາງລຽບເດ້. ບໍ່ຄືທາງລຽບ. ມັນຢູ່ທີ່ປະສົບການອັນໜຶ່ງ ແລ້ວກະຄວາມອົດທົນນຳ. ມີຄູບາອົງໜຶ່ງ ຂໍເວົ້າພື້ນອີກເທື່ອໜຶ່ງເດີ ບໍ່ຢູ່ດອກນີ້ ເພິ່ນໄປແລ້ວແຫຼະ. ຈົວນ້ອຍ ໄປໂລດ ໄປໂລດ ເພິ່ນວ່າ. ໄອ້ຈົວນ້ອຍມັນຍັງນ້ອຍໆນີ້ ອາຍຸ 7-8 ປີນະ. ຄັນບໍ່ໄດ້ ຄູບາຊິເຈຍເອົາ ເພິ່ນວ່າ. ບາດສຸດທ້າຍຕົວເອງໄຫ້ ເບິ່ງແມ. ໂອ້ຍ ໄຫ້ຊື່ໆ ຈົນແມ່ໝອນ. ຕາຍ ແບບນີ້ກໍເລີຍມີ ເບິ່ງກ້າມບໍ່ຄືຊິໄຫ້ຈັກດີ້ຫັ້ນນະ. ໄອ້ຈົວນ້ອຍຍ່າງສະບາຍ ບາດຍາຄູນີ້ໄຫ້ ປານນັ້ນຊິເຈຍຈົວນ້ອຍ. ຄືເຮົາມາແບ່ງເຄື່ອງກັນມື້ນີ້ນີ້ນະ ເຮົາໃຫ້ພໍດີ ກະວ່າເອົາໄດ້ພໍດີ ແລະ ຢ່າຄິດວ່າມັນຊິສ່ຳຕອນເຮົາຍົກນີ້ ມັນຂຶ້ນພູແລ້ວມັນໜັກຂຶ້ນ ໜັກຂຶ້ນ ໜັກຂຶ້ນ ຕອນເຮົາເມື່ອຍລົງ. ມັນເປັນແບບນີ້ໄດ໋ ບໍ່ແມ່ນວ່າ ໂອ້ຍ 10 ກິໂລສະບາຍຂ້ອຍນະ ສະບາຍຢູ່ຕອນເຈົ້າຍົກຊື່ໆນີ້ ເຈົ້າເອົາໄປຮອດ 30 40 ນາທີໄປໜ້າແລ້ວ ມັນບໍ່ແມ່ນແລ້ວ ໜັກເຂົ້າ ໜັກເຂົ້າ ໜັກເຂົ້າເດ້. ບາງເທື່ອຖິ້ມກາງທາງບາງອົງອະ ຖິ້ມໝົດກໍມີ. ເຫັນຖ້າໄປທີຫຼັງໝູ່ເອົາຂອງຖິ້ມ. ອັນນີ້ກໍຂໍເຕືອນເດີ ຄັນວ່າເກີນກຳລັງເຮົາກໍໃຫ້ແບ່ງໝູ່ແຕ່ທີແລກ. ຜູ້ໃດຖືອັນໃດກໍໃຫ້ເອົາໄປແບບນັ້ນ. ແລ້ວກໍຂໍ້ເສຍໃນການຍ່າງພູເຂົາຄວາຍ ພູເຂົາຄວາຍມີຫຼາຍທາງ ມີຫຼາຍແຍກເນາະ ບາງບ່ອນຫັ້ນນະ. ປີກ່ອນໜ້າກໍມີຄະນະໜຶ່ງຫຼົງ ບໍ່ແມ່ນຄະນະອື່ນ ໃນຄະນະເຮົາເອງນີ້ແຫຼະ ນຳກົ້ນອາຈານໄປຕ້ອຍໆຢູ່ ເປັນຫຍັງໄປລ້ຽວລົງໄປພຸ້ນເບິ່ງແມ ໄປມື້ໜຶ່ງ ມື້ໜຶ່ງຈຶ່ງຄ່ອຍມາຮອດ ມື້ໜຶ່ງຄືນໜຶ່ງ. ໂອ້ຍ ມັນເປັນຕາເຫຼືອໃຈ. ຄົນກໍບໍ່ໄດ້ເປັນຄົນຊິປຶກພໍປານໃດນະ ຄູບາໂນອະ ໄປຫຼົງປ່າຫຼົງດົງເພິ່ນ ໂອ້ຍ ແມ່ນເຫຼືອໃຈເຮົາ. ດີໄດ້ໄປກັບຈົວ ຈົວໜຶ່ງ ລາວແບກປາແຫ້ງໄປ ຈົວ ເຂົ້າກິນກໍບໍ່ມີ ໄດ້ປີ້ງປາແຫ້ງສູ່ກັນກິນ ເບິ່ງແມ ເຂົ້າກໍບໍ່ມີແມ່ໝອນເດ້. ຄັນຊັ້ນປີນີ້ເນາະ ພວກເຮົາຈະບໍ່ໃຫ້ອົງໃດໄປກ່ອນ ບໍ່ໃຫ້ອົງໃດນຳຫຼັງ ເພາະເຮົາເປັນຂະບວນໃຫຍ່. ຕອນນັ້ນຍັງໄປ 30 40 ອົງເນາະ ອັນນີ້ຍາດໂຍມກໍໄປພ້ອມກັນນີ້ຕ້ອງຄ່ອຍໄປ ໄປແລ້ວກໍຕ້ອງມີສັນຍາໃນກັນ. ຜູ້ໄປທາງໜ້າ ເຮົາກໍຕ້ອງເຂົ້າໃຈວ່າ ຄົນທາງໜ້ານີ້ ບາງເທື່ອກໍເປັນຜູ້ໃໝ່ ເຂົາອາດຈະບໍ່ໄດ້ໄວຂະໜາດນັ້ນ. ນັ້ນຄືຄູບາເສືອນີ້ບໍ່ວ່າແລ້ວນີ້ ກັບຈົວຕັ້ມນະ ກໍຫຼຸດໆໆໆແຫຼະ ໄປນັ່ງຖ້າຢູ່ 2 ຊົ່ວໂມງແລ້ວ ເຮົາຍັງບໍ່ຮອດ ເຂົາໄປໄດ້ຮອດ 2 ຊົ່ວໂມງ. ອັນນີ້ເຂົາເຈົ້າໄວ ອັນນີ້ຕ້ອງຫຼຸດຜ່ອນ ບໍ່ໃຫ້ນຳໜ້າກຸ່ມນີ້ ຕ້ອງໃຫ້ຢູ່ເຄິ່ງກາງເນາະ. ຜູ້ຊ້າຫຼາຍກໍບໍ່ໃຫ້ນຳໜ້າ ຜູ້ຊ້າຫຼາຍໃຫ້ຢູ່ເຄິ່ງກາງ. ເອົາໃຫ້ຜູ້ໄປທຳມະດາ ຫຍັບນຳໜ້າໄປ ແລ້ວກໍໄປພ້ອມກັນເປັນຂະບວນ ມັນຈັ່ງບໍ່ຫຼົງກັນ. ຄະນະໄປກ່ອນເຮົາມື້ກີ້ນີ້ ພາກັນຫຼົງມາແລ້ວ ຫາກໍຫຼົງເນາະ. ຂະໜາດເຄີຍໄປແລ້ວເດ້ ກໍຍັງຫຼົງຢູ່. ແລະຫາກແມ່ອອກຜູ້ ພໍ່ອອກຜູ້ບໍ່ເຄີຍໄປ ຫຼືຄູບາອາຈານຜູ້ບໍ່ເຄີຍໄປເລີຍ ຫຼົງແລ້ວຊິລົງມາແນວໃດບາງທີເນາະ. ອັນນີ້ກໍຢາກຈະແນະນຳຂຶ້ນຕື່ມເນາະ ສຳລັບເຈົ້າໜ້າທີ່ພວກເຮົາ ພວກເຮົາລົມກັນຕື່ມ. ໄປກໍລຸກໄປພ້ອມກັນ. ຄືຍາພໍ່ໂລນີ້ ຮູ້ວ່າລາວຊ້າຢູ່ແລ້ວ ຍາພໍ່ໂລເນາະ. ເບິ່ງທ່າຍ່າງລາວກໍຮູ້ແລ້ວ ຄັນຜູ້ໃດໄດ້ໄປນຳລາວ ກ້ວຍ ກ້ວຍໄປປານຊ້າງເພິ່ນ ເພິ່ນໄປ ມັນກໍຢາກຊ້າໜ້ອຍໜຶ່ງ. ຕອນລາວບໍ່ຄັນບວດພະແຮ່ງໂຫດເລີຍ ກະເປ້ລາວຂຶ້ນເພຍແມວ ລາວມີກະຢາງ ຄືບ້ານເອີ້ນກະຢາງເນາະ ລົ້ນນະຂອງລາວ ເປ້ກະຢາງຈ້ວຍຈ້ວຍໄປຢູ່ຫັ້ນແຫຼະ. ມີເທື່ອໜຶ່ງພາພວກເພິ່ນໄປປີນໜ້າຜາ ມັນຂຶ້ນບໍ່ໄດ້ ບໍ່ມີທາງເນາະ ປີນຕົ້ນໄມ້ຂຶ້ນແມວ ຂຶ້ນໜ້າຜາ. ມີອົງໜຶ່ງໄຫ້ ຕອນນັ້ນກໍໄດ້ ເບິ່ງບໍ່ຄືຊິໄຫ້ຈັກໜ້ອຍ ມາໄຫ້ໂອຍໂອຍ ຖາມໝູ່ຖາມກໍບໍ່ປາກ ເປັນອີ່ຫຍັງກໍບໍ່ປາກ ເປັນອີ່ຫຍັງກໍບໍ່ປາກ ເບິ່ງແມ ຊ້າງກໍບໍ່ມາຈັກເທື່ອ ເພິ່ນວ່າ. ຂໍຈົ່ມພື້ນຄົນອີກໄດ້ບໍ່ນີ້? ມັນໃສ່ແລ້ວຈະພໍພຸດຫັ້ນນະ ມາຢູ່ບໍ່? ພໍເມື່ອເອົາເບິ່ງເອົາລົດກາມບັກໃຫຍ່ ໄປຂຶ້ນພູບໍ່ຮອດເຄິ່ງໜຶ່ງ ບໍ່ໄປແລ້ວ ບໍ່ໄປແລ້ວ ເພິ່ນວ່າ ຈ້າງກໍບໍ່ມາຈັກເທື່ອ ເພິ່ນວ່າ. ຖິ້ມຮອດເຂົ້າເບິ່ງແມ ບ້າ ແມ່ນຈັ່ງໃດຄືເປັນຂະໜາດນັ້ນ? ກໍບອກໝູ່ແມ່ໝູ່ຄ່ອຍໄປນັ້ນນະ ຄົນບໍ່ລຶ້ງຫ້າມໄປໄວເນາະ. ໂອ້ຍ ໄວໆໆ ຊີ້ນະ ໄວແລ້ວໄປລຸຍໆໆໆ ຂຶ້ນນີ້ ມັນໝົດແຮງແລ້ວມັນຈ້ອງທ້ອງກໍມີເດ້ ແລ້ວຂານີ້ລອຍເລີຍກໍມີ ໄປຍ່າງຕໍ່ບໍ່ໄດ້. ປີກາຍນີ້ແຫຼະ ບໍ່ແມ່ນປີກາຍດອກ ຕົ້ນປີນີ້ແຫຼະ. ເອີຍ ບໍ່ຢາກເວົ້າປານໃດ ເອົາເວົ້າໜ້ອຍໜຶ່ງຊະເນາະ. ຍ່າງໄປຍົກຂາບໍ່ຂຶ້ນເພິ່ນນະ ໄປແມ້ຄືບໍ່ໄປ ອາຈານນຳຫຼັງ ມັນມືດແລ້ວເດ້ນີ້ນະ. ຍົກຂາບໍ່ຂຶ້ນ ມັນລອຍເບິດ ບໍ່ເຄີຍເນາະ. ຫ້າມແລ້ວເດ້ ຫ້າມວ່າບໍ່ໃຫ້ໄປ ບໍ່ໃຫ້ໄປ ພວກຄູບາອາຈານເຂົາກໍຫ້າມ ແຕ່ໄປ ຄິດວ່າຊິໄຫວ ມັນຍົກຂາບໍ່ຂຶ້ນແທ້ໆນີ້ ອັນເນີ້ຍ ໄປບໍ່ໄດ້ ສຸດທ້າຍມີບັນຫາເດ້. ຂະ ຄັນບໍ່ໄຫວກໍບໍ່ໄປເດີແມ່ຂາວນາງເດີ. ຄັນກະວ່າໄຫວຈັ່ງໄປເດ້. ໄຫວເນາະ ກໍຄືແຕ່ພວກເຮົາຈະໄຫວ. ກະຊິຍາກແຕ່ຕອນມັນຂຶ້ນໜ້ອຍໜຶ່ງ. ຕອນບໍ່ຄັນຮອດຈອມພູນີ້ເມື່ອຍ ເມື່ອຍເດ້. ນີ້ຖາມຄູບາບີໂລດເນາະ ພໍ່ບີເນາະ. ໄປຮອດຈອມພູແລ້ວ ໂອ້ຍ ມີແຮງແລ້ວວ່າ ລາວເຫັນວິວອີ່ຫຍັງຕ່າງໆ ມີແຮງໝົດເລີຍ ຫາຍເມື່ອຍແລ້ວວ່າ. ແຕ່ວ່າກິດຈະກຳນີ້ນະ ຄືເຮົາຢາກຈະໄປຈະເລີນກຸສົນ ຢູ່ປ່າແບບບໍ່ຕ້ອງຕິດຕໍ່ກັບໃຜຫັ້ນນະ. ຢູ່ພີ້ພວກແມ່ອອກອາດຈະມີໂທລະສົງໂທລະສັບເນາະ ລົມກັນບໍ່ພໍສາມຄຳ ກົ້ມໜ້າປຶດລົງແລ້ວ. ລອງໄປຢູ່ແບບນັ້ນ ບ່ອນບໍ່ມີສັນຍານເບິ່ງດູຫັ້ນນະ. ນີ້ກໍໄດ້ຢູ່ງຽບໆໜ້ອຍໜຶ່ງເນາະ. ຫຼາຍຄົນແຕ່ຢູ່ແບບງຽບ ແຕ່ເຮົາບໍ່ໄປຮ້ອງໄປໂຮຢູ່ຫັ້ນບໍ່ໄດ້ເລີຍ. ໄປປະຕິບັດທຳ ພາກັນຈະເລີນກຸສົນ ອຸທິດສ່ວນກຸສົນໃຫ້ກັບເທວະດາ ໃຫ້ກັບພວກສັບພະສັດທັງຫຼາຍທີ່ຢູ່ພູເຂົາຄວາຍນັ້ນ. ນີ້ເປັນກິດຈະກຳຄ່າວໆທີ່ພວກເຮົາຈະໄປເນາະ. ແຕ່ວ່າຕອນນີ້ນີ້ນະ ພວກເຮົາເດີນທາງຮ່ວມກັນນີ້ 100 ກວ່າ ສະບຽງທາງນີ້ບໍ່ສາມາດໃຫ້ຜູ້ໃດຜູ້ໜຶ່ງເອົາໄປໃຫ້ພໍກັບທຸກຄົນໄດ້ ກໍເລີຍຈຳເປັນທີ່ພວກເຮົາຕ້ອງແບ່ງກັນ. ຄືອາຈານເວົ້າໃນສ່ວນເບື້ອງຕົ້ນມານັ້ນແຫຼະວ່າ ຄູບາອາຈານເພິ່ນບໍ່ສາມາດທີ່ຈະຮັບອາຫານເວລາວິການອີ່ຫຍັງໄດ້ຫັ້ນນະ ກໍເລີຍຕ້ອງໄດ້ໃຫ້ຈົວເນີ້ຍດູແລເລື່ອງອາຫານ. ພວກແມ່ອອກກໍຕ້ອງຊ່ອຍໄດ້ຫັ້ນນະ ພວກພໍ່ແມ່ອອກອັນໃດຊ່ອຍໄດ້ກໍຊ່ອຍ. ສ່ວນຄູບາອາຈານເພິ່ນກໍຈະເອົາສິ່ງທີ່ມັນບໍ່ໄດ້ແມ່ນອາຫານນະ ເພິ່ນກໍຈະແບ່ງກັນເອົາ ແບ່ງກັນເອົາຂຶ້ນໄປ ກໍຈະມີເຂົ້າຄາບດຽວເນາະ. ລອງເບິ່ງດູ ແມ່ໝອນໄຫວບໍ່? ຍ່າງພ້ອມ ມີເຂົ້າຄາບດຽວພ້ອມ ລອງເບິ່ງ. ຄັນຜູ້ໃດກະບໍ່ໄຫວກະລອງໄປຊຶມໃສ່ໝູ່ເດີ ມີບໍ່ເອວເຊຫັ້ນນະ ລອງທ້ອງກັນໜ້ອຍໜຶ່ງ. ແຕ່ວ່າກະຄືຊິບໍ່ໜັກປານນັ້ນດອກ ບໍ່ໄດ້ຍ່າງໄກ ບໍ່ຄືເຮົາຍ່າງຢູ່ພີ້ເດເນາະ. ມື້ສຸດທ້າຍພາຍ່າງ 40 ກວ່າກິໂລ ມື້ສຸດທ້າຍ ບາງຄົນນີ້ຈົນຊິຮ້ອງຊິໄຫ້ ຟ້າວໄປຕາຍຫຍັງກະເດກະເນາະ ເພິ່ນວ່າ. ເພິ່ນບໍ່ກ້າເວົ້າຢູ່ໃກ້ນະ ໄປເວົ້າຢູ່ບ່ອນອື່ນເຮົາພັດໄດ້ຍິນເນາະ. ມັນມື້ສຸດທ້າຍແລ້ວນະ ມື້ສຸດທ້າຍແລ້ວ ກໍເລີຍຢາກໄປໃຫ້ຮອດຈຸດ. 40 ປາຍຫຼັກ ທຳມະດາມັນຕ້ອງຍ່າງສອງມື້ ພາຍ່າງມື້ດຽວ ມັນກໍເລີຍ ໂອ້ຍ ເມື່ອຍແຮງເນາະ. ຍ່າງຕັ້ງແຕ່ຫຼັກ 40 ແມ່ນບໍ່ມື້ນັ້ນນະ? ບໍ່ແມ່ນເນາະ ຫຼັກເທົ່າໃດ ຄືຢູ່ອັນສົມປະເສີດພີ້ອະ ຍ່າງແຕ່ສົມປະເສີດຈົນຮອດອັນຫຼັກ 16 ຫຼັກ 15 ມັນສະໜາມກິລາ ມື້ດຽວ. ມັນກໍເລີຍ ໂອ້ ຜູ້ໃດກໍຈົ່ມໜ້ອຍໜຶ່ງ ຈົ່ມກະຢ່າ ມື້ສຸດທ້າຍແລ້ວ ປີໜ້າກໍຊິບໍ່ໄດ້ໄປນຳກັນແລ້ວແຫຼະ. ແຕ່ກໍຍັງໄປຄືເກົ່າຢູ່ ຖິ້ມກັນບໍ່ໄດ້. ກິດຈະກຳນີ້ເປັນກິດຈະກຳທີ່ເຮົາຈະພາກັນຈະເລີນກຸສົນເນາະ. ເຮົາເອງກໍໄດ້ຝຶກ ໄດ້ປ່ຽນບັນຍາກາດ ເພາະວ່າຄູບາອາຈານກໍຈຳພັນສາມາຫຼາຍເດືອນ ແລ້ວກໍກ່ອນໜ້າຈະພັນສາມາຫຼາຍເດືອນ ກໍໄດ້ໄປປ່ຽນບັນຍາກາດ. ພໍລົງມາແລ້ວກໍຈະໄດ້ອອກເດີນຈາລິກອີກ ກໍຈະມີລາວ, ໄທ, ອິນເດຍ, ສີລັງກາເນາະ ຕາມກຳລັງເດີ ອັນນີ້ເວົ້າຕາມກຳລັງ. ເວົ້າຜິດເມື່ອກີ້ນີ້ ເນປານເນາະ ເນປານ ແຕ່ສີລັງກາກໍບໍ່ແນ່ ຄັນແມ່ອອກໝອນລາວວ່າລາວຖືກເລກລາງວັນທີ 1 ລາວກໍຈະຈັດການໃຫ້ເລີຍເນາະ. ມື້ນັ້ນແມ່ຂາວນາງຈົ່ມ ເພິ່ນໄປເຮັດບຸນຢູ່ວັດຫ້ວຍປາກັ້ງ ເຮັດບຸນ 200 ບາດ ໄດ້ລົດເຕີຣີໜຶ່ງໃບ ເພິ່ນວ່າ ເພິ່ນເຊື່ອງເອົາແທ້ເອົາວ່າ ສຸດທ້າຍບໍ່ຖືກ ຈົ່ມໄວ້ກ່ອນ ແລ້ວຄັນຖືກເລກນີ້ຊິພາໄປອິນເດຍໝົດ ເພິ່ນວ່າ ໄປສິບສອງປັນນາພ້ອມ ເພິ່ນວ່າ. ກະໜ້າຈະມີສ່ຳນີ້ກ່ອນເນາະ ອາຈານກໍເວົ້າຄ່າວໆໃຫ້ຟັງວ່າ ພວກເຮົາຕ້ອງໄດ້ສາມັກຄີກັນຫັ້ນແຫຼະ. ຄັນບໍ່ສາມັກຄີບໍ່ໄດ້ເດ້ ສາມັກຄີ ເສຍສະຫຼະ ແລ້ວກໍເຮັດຕາມລະບຽບ ຕາມເຈົ້າໜ້າທີ່ເພິ່ນໄດ້ແນະນຳ ໄດ້ບອກກ່າວ. ຄັນຜູ້ໃດບໍ່ໄຫວ ເມື່ອຍແຮງ ແລ້ວກໍບອກເຈົ້າໜ້າທີ່ ເພິ່ນກໍຈະເຕືອນກັນໃຫ້ຢຸດພັກ ແລ້ວກໍຄ່ອຍໄປໃໝ່ ຄ່ອຍໄປໃໝ່ເອົາ. ກໍຈະບໍ່ແມ່ນເລື່ອງທີ່ໜ້າຢ້ານກົວດອກເນາະ. ນີ້ ເບິ່ງແມ່ຕູ້ເຂັມ 70 71 ແລ້ວ ແລ້ວກໍຍັງ ທີແລກວ່າຊິບໍ່ໄປວ່າຊັ້ນ. ໂອ້ຍ ປີນີ້ເຖົ້າແລ້ວ ເພິ່ນວ່າ ຫາກໍວິດຈາກປີກາຍເດືອນດຽວໜຶ່ງເດ້ ເດືອນ 12 ກັບເດືອນ 1. ປີນີ້ເຖົ້າແລ້ວ ເພິ່ນວ່າ. ແມ່ຕູ້ຄືເວົ້າແປກໆ ແຕ່ກໍຂຶ້ນຄືເກົ່າ. ມາລອບນີ້ອີກ ລອບນີ້ກໍບອກວ່າ ບໍ່ໄຫວແລ້ວ ບໍ່ຂຶ້ນແລ້ວ. ໄປລົມກັບໃຜມາບຸ ຫຶດອີກບາດໜຶ່ງ ຈັ່ງໃດກໍຊິໄປ ຂ້ອຍຕາຍກໍໃຫ້ມັນຕາຍໂລດ ເພິ່ນວ່າ. ໂອ້ ກໍເລີຍຂະໜາດເລີຍໃຈນີ້ນະ ໃຈບໍ່ພໍເດີແມ່ຕູ້ເດີ. ບອກຄູບາບີ້ພ້ອມໄດ້ວ່າໃຈບໍ່ພໍ ມັນຕ້ອງມີກຳລັງກາຍພ້ອມເນາະ ຕ້ອງມີກຳລັງກາຍເນາະ. ກໍຄືຊິປະມານນີ້ແຫຼະ ປະມານນີ້ກ່ອນ. ແລ້ວອັນນີ້ຊິແບ່ງອັນນີ້ກັນໜ້ອຍໜຶ່ງ. ມີອີ່ຫຍັງທີ່ເຮົາຕ້ອງແບ່ງກັນຕື່ມ? ແປ້ງເນາະ ເອົາແຈກເລີຍກໍໄດ້ ແຈກເລີຍ ເພາະວ່າເຮົາໄດ້ໃຊ້ແປ້ງຍ້ອນຫຍັງ? ແລ້ວກໍໃຫ້ເບີກເຕັນ ຂໍເວົ້າເລື່ອງເຕັນໜ້ອຍໜຶ່ງ. ເນື່ອງຈາກຍາດໂຍມເຂົາເອົາເຕັນມາຖວາຍ 100 ເຕັນ 100 ເຕັນທີ່ເຂົາມາຖວາຍນະ ແຕ່ວ່າອົງໃດມີແລ້ວກໍຄືເອົາໃຊ້ຂອງຕົວເອງ. ສະເພາະອົງໃດທີ່ບໍ່ທັນມີ ອັນນີ້ບໍ່ໄດ້ແຈກນະ ຄືເບີກ ໃຫ້ເບີກໄປໃຊ້ ເບີໃດກໍເອົາເບີນັ້ນ ແລ້ວກັບມາແລ້ວກໍໃຫ້ເອົາມາໄວ້ຄືນ ໃຫ້ຮັກສາໃສ່ກັນ. ອົງໃດບໍ່ມີເຕັນກໍແມ່ນສາມາດໄປເບີກໄດ້ເນາະ ບໍ່ໃຫ້ໄປເອົາເອງເດ້ ໃຫ້ໄປເບີກກັບເຈົ້າໜ້າທີ່. ເຈົ້າໜ້າທີ່ເພິ່ນຊິຈົດວ່າ ອ້າວ ຍາຄູນີ້ ອ້າຍຈົວນັ້ນ ເຕັນເບີນີ້ ກໍຈະໃຫ້ເອົາມາສົ່ງຕາມເບີນັ້ນເນາະ. ຄັນວ່າຄູບາອາຈານເອົາແລ້ວຍັງເຫຼືອ ແມ່ຂາວຜູ້ໃດບໍ່ມີກໍສາມາດໄປເບີກ ເບີກແລ້ວກໍແບກພ້ອມ ແບກເອງເນາະ ແບກເອງເນາະ. ກໍຊິປະມານນັ້ນເນາະ. ອີ່ຫຍັງເກາະ ເຈົ້າໜ້າທີ່ເພິ່ນບອກວ່າຂໍເກັບໂທລະສັບ. ອັນນີ້ບອກໄວ້ກ່ອນເລີຍເດີ ເດີ ຄັນວ່າຜິດລະບຽບຫັ້ນນະ ເຈົ້າໜ້າທີ່ເພິ່ນກໍຈະໝາຍໄວ້ກ່ອນ. ເຈົ້າໜ້າທີ່ກຸ່ມ ແຕ່ລະກຸ່ມເພິ່ນຈະໝາຍວ່າ ໂອ້ ຄູບາວີລະນັດໄປຫຼອຍໂທລະສັບ ເຂົາຈະຈົດໄວ້. ຄູບາອາເລັກນອນລືມຕື່ນ ປຸກແລ້ວກໍບໍ່ຍອມຕື່ນ ເຂົາຈົດໝາຍໄວ້. ຄັນລືມຕື່ນນຳກັນ 10 ຄົນ ຍັງມີໂອກາດ ມີໂອກາດມີສິດຈົກ. ແຕ່ຄັນວ່າຄູບາອາເລັກນອນລືມຕື່ນຜູ້ດຽວ ປຸກແລ້ວກໍບໍ່ຕື່ນ ອັນນີ້ແຄນເຊິນ ຄູບາອາເລັກ. ແຕ່ເຈົ້າອານັນບໍ່ເດີນຈົງກົມ ເຂົາກໍຈະຕິກເອົາໄວ້. ໃຫ້ເຈົ້າບຸນທວນບໍ່ນັ່ງສະມາທິ ເຂົາຈະຕິກເອົາໄວ້. ອັນນັ້ນເດີ ຄັນໃດເດີ ໂທລະສັບກະຂໍນິມົນຄູບາອາຈານເອົາໄປຝາກເຈົ້າໜ້າທີ່ເດີ ຄັນໃດເດີ. ເຈົ້າໜ້າທີ່ເພິ່ນເຮັດໜ້າທີ່ແທນເຮົາຫັ້ນແຫຼະເນາະ. ຄັນວ່າຈຳເປັນແທ້ໆນະ ກໍຈັ່ງຄ່ອຍໄປຂໍເບີກນຳເພິ່ນ. ແລ້ວກະເຈົ້າໜ້າທີ່ເພິ່ນວ່າເພິ່ນຈະຂໍໃຊ້ສະເພາະກຸ່ມເຈົ້າໜ້າທີ່ນະ ເພາະວ່າບາງເທື່ອຕ້ອງໄດ້ປະສານງານອີ່ຫຍັງຕ່າງໆແທນອາຈານເນາະ ແລ້ວກໍໄດ້ເອົາພວກຮູບທີ່ເພິ່ນຖ່າຍຫັ້ນນະ ລົງໄປໃນເພຈໃຫ້ຄົນ ໃຫ້ຜູ້ໃດຕ້ອງການມາຮ່ວມຍ່າງນຳເຮົາ ໃຫ້ເຂົາເຈົ້າໄດ້ເຫັນ ແລ້ວກໍຜູ້ມີເວລາມື້ໜຶ່ງສອງມື້ ໂອ້ຍ ຮອດໃສແລ້ວ ຮອດບ້ານຂ້ານ້ອຍແລ້ວບໍ ຮອດບ້ານຂ້ານ້ອຍມື້ໃດ ຂ້ານ້ອຍຈະໄດ້ໄປຍ່າງນຳມື້ສອງມື້ກໍຍັງດີ ໃຫ້ມັນເປັນກິດຈະກຳເຂົາເຈົ້າເນາະ. ເຂົາເຈົ້າຄົງຈະບໍ່ມີບັນຫາເນາະ ສຳລັບເຈົ້າໜ້າທີ່ເພິ່ນເນາະ. ຄັນພວກເຮົາມີຄວາມຈຳເປັນແທ້ໆ ກໍ ພວກຂ້ານ້ອຍຂໍຢືມໄດ້ບໍ່ເຈົ້າໜ້າທີ່ ຂໍຕິດຕໍ່ຫາໝູ່ ຫາຜູ້ນີ້ຜູ້ນັ້ນໄດ້ບໍ່? ເຂົາກໍບໍ່ຂີ້ຖີ່ປານນັ້ນດອກເນາະ. ກໍປະມານນີ້ແມ່ນບໍ່ເຈົ້າໜ້າທີ່? ອົງໃດທີ່ໄດ້ເອົາພະໄຕປິດົກໄປ ຫຼືວ່າໜັງສືອີ່ຫຍັງທີ່ມັນເປັນຂອງກາງ ເອົາມາສົ່ງກ່ອນ ສາມາດໄປເບີກໃໝ່. ເຈົ້າໜ້າທີ່ຫ້ອງພະໄຕປິດົກເພິ່ນ ເຈົ້າໜ້າທີ່ຫໍສະໝຸດ ເພິ່ນຂໍໃຫ້ຄູບາອາຈານອົງໃດທີ່ເອົາພະໄຕປິດົກໄປອ່ານ ເອົາໜັງສືເຫຼັ້ມໃດເຫຼັ້ມໜຶ່ງໄປອ່ານນັ້ນ ໃຫ້ເອົາກັບມາສົ່ງກ່ອນ ເອົາກັບມາສົ່ງກ່ອນທີ່ຈະໄປ ມື້ນີ້ແຫຼະ ໃຫ້ເອົາມາສົ່ງມື້ນີ້ເລີຍ ເພາະມື້ອື່ນເຊົ້ານີ້ເນາະ ເອົາເວົ້າໜ້ອຍໜຶ່ງເດີ ມື້ອື່ນເຊົ້ານີ້ນະ ເຮົາຕື່ນປົກກະຕິ ແລ້ວປະມານ 6 ໂມງປາຍນີ້ນະ ຕ້ອງເກັບເຄື່ອງຂຶ້ນລົດ 7 ໂມງຕ້ອງໄດ້ໄປລະ 7 ໂມງ 7 ໂມງຢ່າງໜຶ່ງຕ້ອງອອກໄປເນາະ ເພາະເຮົາໃຊ້ເວລາອີກນະ ອອກໄປກ່ອນຈະຮອດສະຖານທີ່ລົງເຮືອນະ ຈະໄດ້ນັ່ງເຮືອໄປສັນເຂົ້າຢູ່ເຮືອມື້ອື່ນນີ້. ຍາດໂຍມທາງພີ້ກໍເຮັດອາຫານເພີ່ມເຕີມກັນ ເນາະ ກະປຶກສາກັບໄວຍາວັດຈະກອນ ພໍ່ແມ່ອອກໜິງວ່າ ເຮັດອາຫານພຽງພໍບໍ່? ສະເພາະຜູ້ໄປນີ້ກໍ 120 ແລ້ວ ສົມມຸດເນາະ ແລ້ວຜູ້ໄປຮ່ວມອີກນີ້ນະ ກໍໄດ້ພໍແລ້ວບໍ່ຫັ້ນນະ ກໍຈະໄດ້ບໍ່ຍາກ. ມື້ອື່ນຄັນລົດບໍ່ພໍກໍນັ່ງກະບະຫັ້ນແຫຼະ ພວກເຮົານະ ມັກຢູ່ແລ້ວແຫຼະເນາະ ໄອ້ເຈົ້ານ້ອຍນະ ຈະໄດ້ລົດໃໝ່ ເພິ່ນດີໃຈແທ້ ດີໃຈວ່າໄດ້ນັ່ງກະບະວ່າຊັ້ນແໝ. ໜ້າຈະປະມານນັ້ນເນາະ ຂ້ານ້ອຍເນາະ. ແລະ ຫຼັງຈາກອັນບອກວັດແລ້ວ ດຽວຂໍເຈົ້າໜ້າທີ່ປະຊຸມອີກບາດໜຶ່ງເນາະ ໃຫ້ເຈົ້າໜ້າທີ່ປະຊຸມອີກບາດໜຶ່ງ. ຕອນນີ້ກໍຄົງຈະພໍສົມຄວນກ່ອນ ມີອັນໃດເຈົ້າໜ້າທີ່ຈະແຈ້ງໄປເທື່ອລະເລັກລະໜ້ອຍເດີ. ສາທຸ ສາທຸ.